າກໍວ່າ ເຮົາໄປໂຮງໝໍກັບພໍ່ ເຮົາແນມເບິ່ງພໍ່ ເງິນກໍເງິນເຮົາຫາຜູ້ດຽວເບິ່ງພໍ່ ຕັ້ງແຕ່ຕົ້ນຈົນຈົບອ້າຍ. ໄປໂຮງໝໍກໍໄປໃຫ້ ເຮົາກໍພາໄປນອນໃຫ້ເພິ່ນ ໄປນອນກໍໄປນອນ VIP ຫ້ອງແອດີໆ ພາພໍ່ໄປຮັກສາ ພໍ່ຢາກກິນຫຍັງກໍໃຫ້ພໍ່ກິນ. ເຮົານະບໍ່ໄດ້ຊາເດີ ຄຳເວົ້າຂອງລາວ ແຕ່ວ່າເຮົາຫັ້ນ ຄືເຮົານະຫາແບກຫາບອ້າຍ ໜີ້ເປັນແສນໆ ເຮົາຕ້ອງແບກຄົນດຽວ ເຮົາບໍ່ມີເງິນຊິກິນເຂົ້າ ເຮົາກັບມານະ. ໂດຍ. ບັດນີ້ຫັ້ນ ຄຳເວົ້າຂອງນ້ອງນີ້ບໍ່ໄດ້ໂທຫາເຮົາ ແລະພໍ່ກໍຕອກຢ້ຳເຮົາ ເວົ້າເຮົາແບບເຈັບປວດ ມຶງມາ ງານບໍ? ຫາກະເລີກ ແມ່ນ ຫາກະຍ່າງຮອດຫ້ອງ. ເອົາ ເປີດກ້ອງດູຫາ. ຈະຢູ່ໃນອີພໍ່ບໍ? ບໍ່ ຢູ່ໃນເຮືອນ. ຄິດວ່າຢູ່ໃນອີພໍ່. ໂອ້ ໄດ້ເງິນເດືອນດີເດ້ເນາະ. ກໍບໍ່ດີປານໃດອ້າຍ ຫາກະເລີກງານ. ໄປຫຼິ້ນນຳເພິ່ນມື້ວານນີ້. ໂດຍ ໄປຫຼິ້ນນຳເພິ່ນ ເພິ່ນກະເມື່ອຍໄດ໋ ລາວກະເມື່ອຍແຮງໄດ໋ ລາວກະໄດ້. ເມື່ອຍຫັ້ນແຫຼະ ເລື່ອງເມື່ອຍຫັ້ນກະຄອງມື້ຫັ້ນແຫຼະ ເວົ້າຄວາມຊື່ຊະ ລາວກະໄດ້ ຈັກຊິເຮັດແນວໃດ ເຮົາ ຫາກເບິ່ງ ຫາກເບິ່ງ ລາວກະຊິແພງເຈົ້າຫັ້ນແຫຼະ ເບິ່ງກະແພງນາງຕິກກັບເຈົ້າຫັ້ນແຫຼະ ລາວຮ້າຍ ລາວແພງ ເບິ່ງລາວເນາະ ແພງລູກ. ອັນ ມັນເປັນແບບນີ້ ອັນລະບົບອີພໍ່ນະ. ໂດຍ. ຮອບແລກເຮົາຫາລົມກັບນ້ອງ ອ້າຍ ເຮົາກະ ເຮົາເປັນຫຼັກຢູ່ແລ້ວແຕ່ໄຫນແຕ່ໄລມາ ເຮົາກໍຂອບຄຸນພະເຈົ້າທີ່ພະເຈົ້າ ອັນ ໃຫ້ຄວາມອົດທົນກັບເຮົາສູງວ່າຊັ້ນເທາະ. ໂດຍ ເວົ້າ ອັນ ນາງປັດນີ້ ລາວເປັນຄົນທີ່ແບບຄຳເວົ້າຂອງລາວທີ່ແບບບໍ່ເປັນຕາຟັງອ້າຍ ບໍ່ແມ່ນເຮົາຢາກເວົ້າໃຫ້ນ້ອງ ລາວປັດຄວາມຮັບຜິດຊອບທຸກຢ່າງ ລາວຖິ້ມປຶ້ງເລີຍ. ໄປນຳກັນຮອບແລກນາງປັດກະໄດ້ເມືອ ຮອບແລກນາງຕິກມາເບິ່ງກັບຜົວແລ້ວ ລາວກະກັບບ້ານ ກັບໄປເນາະ ແລ້ວອັນ ເຮົາກັບນາງປັດກະໄດ້ລົງໄປແມ່ນບໍ່ ໄປແລ້ວບັດນີ້ຫັ້ນ ຄ່າໃຊ້ຈ່າຍທຸກຢ່າງກະໃຫ້ລາວດູແລຕົວເອງລາວ ແຕ່ວ່າກິນຢາອີ່ຫຍັງກະເປັນຂອງເຮົາເບິດ ແລ້ວກະກັບມານຳກັນ ບັດທີນີ້ລະພໍ່ເປັນແຮງ ເຮົາກະເລີຍເວົ້າວ່າ ພໍ່ນະເປັນແຮງເດີ ພໍ່ນີ້ເປັນແຮງແລ້ວ ຊິເມືອກະເມືອ ບໍ່ເມືອແລ້ວກະແລ້ວແຕ່ ມີແຕ່ວ່າໃຫ້ຕຽມໂຕເອົາເອງ ນູ້ນນີ້ນັ້ນຫັ້ນນະ. ໂດຍ ແລ້ວກະລົມກັນ ບັດນີ້ລູກສາມຄົນ ນາງຕິກ ນາງປັດ ນ້ອຍນີ້ ເຮົາຜູ້ເປັນຫຼັກນີ້ ລົມກັນສາມຄົນ ນາງປັດນີ້ປະຕິເສດເລີຍ ຂ້ອຍບໍ່ມີເງິນ. ບໍ່ມີເງິນບໍ່ເປັນຫຍັງ ຄືຄຳເວົ້າຂອງລາວນີ້ ມັນເຮັດຄືແບບວ່າຄືຄົນອື່ນອ້າຍ ບັດຄົນອື່ນເອົາລົງເຟສລົງລາຍ ພໍ່ແມ່ເຈັບໄຂ້ ລາວໄປສະແດງຄວາມຄິດເຫັນ ບັດເຮົາເດ້ອ້າຍ ເຮົາພາພໍ່ໄປໂຮງໝໍ ບໍ່ມີຄຳເວົ້າຈາກນ້ອງ. ໂດຍ. ຕັ້ງແຕ່ມື້ເຮົາເມືອເດີອ້າຍເດີ ຈົນຮອດມື້ນີ້ ນ້ອງບໍ່ເຄີຍຖາມ ມີມື້ໜຶ່ງນ້ອງແຊັດມາວ່າ ອີ່ພໍ່ເປັນແນວໃດ ເຮົານະສົ່ງຄລິບຕອນເຮົາຢູ່ໂຮງໝໍນະ ໄປໃຫ້ມັນເບິ່ງ. ສິ່ງທີ່ເຮົາເຈັບປວດທີ່ສຸດ ເຈົ້າຮູ້ບໍ່ອ້າຍ ມັນບໍ່ແມ່ນວ່າ ເຮົາເຈີຫຼາຍໆຢ່າງ ໃນວັນທີ່ເຮົາຕ້ອງການກຳລັງໃຈ ມີແຕ່ເຮົາໄດ້ຈາກຄົນອື່ນ ໄດ້ຍ້ອນພີ່ນ້ອງເພື່ອນຮ່ວມງານ ໄດ້ຍ້ອນພີ່ນ້ອງຮອບຂ້າງ ຄືພວກເຈົ້ານີ້ ຍັງຖາມໄຖ່ ອັນນີ້ຄຳເຈັບປວດຂອງເອື້ອຍນີ້ ຄຳໜຶ່ງນ້ອງບໍ່ໄດ້ເວົ້ານຳເຮົາ. ໂດຍ. ເຮົາຂາຍສ້ອຍເຮົາຫາບາດໜຶ່ງ ຢືມເງິນເຈົ້ານາຍອີກສີ່ຫ້າໝື່ນ ເງິນເປັນແສນ ບໍ່ເປັນຫຍັງ ເຮົາເອົາເມືອ ເມືອຮອດແລ້ວ ຄວາມໃນໃຈຂອງເຮົາຄື ເຮົາເວົ້າກັບນ້ອງວ່າ ຕິກ ມຶງມີກັບກູສອງຄົນແລ້ວ ຄືປັດນະ ລາວແອນตี้ທຸກຢ່າງ ລາວປະຕິເສດທຸກຢ່າງອ້າຍ ແມ້ແຕ່ໂທມາຖາມເອື້ອຍ ບໍ່ເຄີຍຖາມ ບໍ່ເຄີຍເລີຍ ອີ່ຫຼີ ຖາມລາວກໍໄດ້ ລາວບໍ່ເຄີຍຖາມເຮົາເລີຍວ່າ ເອື້ອຍ ອີ່ພໍ່ເປັນແນວໃດ ນູ້ນນີ້ນັ້ນ ເຮົາເຮັດເພື່ອພໍ່ ຍ້ອນພະຄຸນຄວາມຮັກຂອງພະເຈົ້າ. ໂດຍ. ເປັນຈັ່ງໃດກໍຕາມ ເຮົາກໍວ່າ ເຮົາໄປໂຮງໝໍກັບພໍ່ ເຮົາແນມເບິ່ງພໍ່ ເງິນກໍເງິນເຮົາຫາຜູ້ດຽວເບິ່ງພໍ່ ຕັ້ງແຕ່ຕົ້ນຈົນຈົບອ້າຍ. ໂດຍ. ເຮົາໄປເຮັດສຳມະໂນຄົວໄວ້ ອີ່ພໍ່ຕົກຫຼົ່ນ 11 ປີ ເຮົາໄປຄົ້ນຄວ້າຂຶ້ນມາໃໝ່ເບິດໃນກອງໂຕນນະ ເຮົາກໍໃຫ້ເຂົາເຈົ້າແລ່ນເອກະສານ ນ້ອງເຮົາກໍເອົາເຂົ້າເບິດ ຖ່າຍຮູບອີ່ຫຍັງທຸກຢ່າງ ເຮົາເປັນຄົນຄົ້ນຄວ້າໃໝ່ ສຳມະໂນຄົວ ກໍຂອບຄຸນພະເຈົ້າທີ່ເຮົານະເຮັດສຳມະໂນຄົວແລ້ວ ແລ້ວຈັ່ງ ຈັ່ງໄດ້ເກີດເຫດແບບນີ້ ເຮົາກໍພາພໍ່ໄປໂຮງໝໍອ້າຍ ໄປໂຮງໝໍກໍໄປໃຫ້ ເຮົາກໍພາໄປນອນໃຫ້ເພິ່ນ ໄປນອນກໍໄປນອນ VIP ຫ້ອງແອດີໆ ພາພໍ່ໄປຮັກສາ ພໍ່ຢາກກິນຫຍັງກໍໃຫ້ພໍ່ກິນ. ເຮົານະບໍ່ໄດ້ຊາເດີ ຄຳເວົ້າຄຳວ່າຂອງລາວ ແຕ່ວ່າເຮົາຫັ້ນ ຄືເຮົານະຫາແບກຫາບອ້າຍ ໜີ້ເປັນແສນໆ ເຮົາຕ້ອງແບກຄົນດຽວ ເຮົາບໍ່ມີເງິນຊິກິນເຂົ້າ ເຮົາກັບມານະ. ໂດຍ. ບັດນີ້ຫັ້ນ ຄຳເວົ້າຂອງນ້ອງນີ້ບໍ່ໄດ້ໂທຫາເຮົາ ແລະພໍ່ກໍຕອກຢ້ຳເຮົາ ເວົ້າເຮົາແບບເຈັບປວດ ມຶງມາຖິ້ມກູຄືໝູຄືໝາ ລາວດ່າ ລາວປ້ອຍເຮົາຕະຫຼອດ ເຮົາໂທເມື່ອຍໄໝ ລາວປ້ອຍເຮົາທຸກມື້ອ້າຍ ລາວເວົ້າກັບເຈົ້າເວົ້າອີກແບບໜຶ່ງ. ເນຍ ເຮົາກໍເປັນມະນຸດ ເຮົາກໍແບບ ຢາກໃຫ້ພໍ່ຫັ້ນ ຄັນເຮົາໄປຢູ່ນຳພໍ່ ໃຜຊິຫາເງິນອ້າຍ? ເວົ້າງ່າຍໆ ຄັນພໍ່ຕາຍກໍບໍ່ມີຮອດເງິນຊິເຮັດນຳພໍ່. ໂດຍ. ເຮົາເມືອ ເຮົາກໍເມືອເຮັດຫ້ອງນ້ຳ ເຮົາກໍກັດແຂ້ວສູ້ອ້າຍ ໃຜຊິເວົ້າເຮົາແນວໃດກໍຢ່າ ເຮົາກໍກັດແຂ້ວສູ້. ຫ້ອງນ້ຳແລ້ວເດ້ເນາະ ຫ້ອງນ້ຳເນາະ ຫ້ອງນ້ຳ ຫ້ອງນ້ຳ ໂດຍ ແລ້ວແລ້ວອ້າຍ. ເງິນກິນເງິນຢາກນາງຕິກ ຜົວນາງຕິກ ລູກເຮົາ ເຮົາໄປຢູ່ຈົນເຄິ່ງເດືອນ ມີແຕ່ເຮົາຮັບຄ່າໃຊ້ຈ່າຍເບິດ. ເຮົາຊິບອກເຈົ້າໂລດອ້າຍ ໂດຍ ນ້ອງນຸ່ງພີ່ນ້ອງທຸກຄົນ ບໍ່ມີໃຜຢິບຍື່ນມືຂຶ້ນເຂົ້າມາຊ່ອຍເຮົາ ເຮົາເຂົ້າໃຈອ້າຍ ເຮົາບໍ່ໄດ້ຕ້ອງການອີ່ຫຍັງດອກ ແຕ່ເຮົາຕ້ອງການແຄ່ກຳລັງໃຈ. ເຮົານະກັບນາງຕິກສອງຄົນ ນາງປັດນະບໍ່ເອົາເລີຍ. ແຕ່ອີ່ພໍ່ກໍເລີຍເວົ້າວ່າ ນ້ອຍເອີຍ ຖ້າມັນເປັນແບບນັ້ນຫາ ມຶງຂາຍຊະ ມຶງແບ່ງຂາຍຊະດິນ. ໂດຍ. ມຶງແບ່ງຂາຍຊະດິນ ບັດພວມລາວສະຕິລາວມານະ ລາວເວົ້າກັບເຮົາວ່າ ມຶງແບ່ງຂາຍຊະດິນ. ເຮົາຢູ່ດ້ວຍຄວາມທີ່ແບບວ່າ ຄູ່ມື້ນີ້ເຮົາຄຶດເຫັນໜ້າພໍ່ຫັ້ນນະອ້າຍ ຈັກຊິກິນຈັ່ງໃດ ຈັກຊິຢູ່ຈັ່ງໃດ ຄົນຈັກຊິຕາຍເວລາໃດແມ່ນບໍ່ ກິນຢູ່ຂີ້ຍ່ຽວ ຈັກຊິເຮັດໃຜຊິເບິ່ງ. ບັດເຮົາມາຫາເຮັດງານ ບັດບໍ່ມີໃຜເບິ່ງພໍ່ ບັດເຮົາຢູ່ບໍ່ເບິ່ງພໍ່ ບັດບໍ່ມີໃຜເບິ່ງເງິນເບິ່ງຄຳ ເຮົາຊິເຮັດຈັ່ງໃດຊະ? ກໍແມ່ນຫັ້ນແຫຼະ ເພາະວ່າສົມມຸດວ່າເຮົາຢູ່ແຮ່ງ ບັດເຈັບເປັນແຮ່ງ ຊິເອົາເງິນມາແຕ່ໃສ? ແຮ່ງບໍ່ມີເງິນ ແມ່ນຫັ້ນແຫຼະ ເຂົ້າໃຈໂຕນີ້ ແມ່ນ ອ້າຍເຂົ້າໃຈແລ້ວໂຕນີ້. ເຮົາເປັນຫຍັງຈັ່ງວ່າ ນ້ອຍໄປ ຄືນ້ອຍ ເຮົາບໍ່ມີຄືເພິ່ນ ເຮົາກໍຕ້ອງເປັນ ເຮົາກໍທຳໂຕຄືໃຫ້ຢູ່ຄືກົກຫຍ້ານີ້ແຫຼະອ້າຍ ເຮົາກໍຕ້ອງຕິດດິນໄວ້ ເຮົາກໍບໍ່ໄດ້ຮັ່ງບໍ່ໄດ້ມີ ເຮົາກໍບໍ່ໄດ້ ເຮົາຊິໄປເວົ້າຈັ່ງໃດ ເພາະຂອງເຮົາມັນເປັນແບບໃດແຫຼະ ນິໄສລາວບ້ານເມືອງບໍ່ໄປເບິ່ງວ່າຫຍັງ ເຮົາກໍບໍ່ໄດ້ຄຽດອ້າຍ ເພາະວ່າລາວສ້າງແນວໃດລາວກໍໄດ້ແນວນັ້ນ. ເຮົາກໍຮູ້ຢູ່ວ່າພໍ່ເຮົາກໍບໍ່ໄດ້ທຳມະດາ ກັບບ້ານກັບເມືອງ ກັບລູກກັບຫຼານ ກໍເຮົາເຂົ້າໃຈ ແຕ່ເຮົາເປັນລູກ ເຮົາບັດປະຕິເສດບໍ່ໄດ້. ແຕ່ເຮົາຢາກໃຫ້ໃນຈຸດນີ້ ເຮົາຢາກອອກມາເວົ້າ ເພາະວ່າເຮົາກະ ເຮົາແບກຮັບ ສິ່ງທີ່ເຮົາແບກຮັບນີ້ ມັນເກີນຄຳວ່າຜູ້ຍິງຜູ້ໜຶ່ງຊິແບກໄດ້ເດ້ອ້າຍ. ໂດຍ. ມັນເກີນອີ່ຫຼີ. ເງິນຄຳເຮົາບໍ່ວ່າດອກອ້າຍ ເຮົາວ່ານ້ອງຫັ້ນ ຢ່າງໜ້ອຍໆກໍຊ່ອຍເຮົາແດ່ ຈັກພັນ ຈັກໃດ 400-500 ເຮົາກໍບໍ່ວ່າດອກອ້າຍ ສົ່ງໄປໃຫ້ພໍ່ກິນຫັ້ນນະ. ບໍ່ໄດ້ໃຫ້ຈັກດີ້ເລີຍບໍ? ບໍ່ໄດ້ໃຫ້ພໍບາດອ້າຍເອີຍ ເຮົາກໍຄືເຫັນອີ່ພໍ່ອອກກໍສົງສານ ບໍ່ໄດ້ໃຫ້ພໍບາດ. ແຕ່ 100 ກໍຍັງພໍໃຫ້ເພິ່ນເນາະ 100 ບໍ່ໃຫ້ອ້າຍ ເຮົາເວົ້າກັບພະເຈົ້າໂລດ ອັນນີ້ບໍ່ໄດ້ໃຫ້ ຖາມໃຜກໍໄດ້ເດີ ຖາມເອື້ອຍດອນກໍໄດ້. ເຮົາຫັ້ນເວົ້າ ເຮົາເວົ້າກັບພໍ່ວ່າ ພໍ່ເອີຍ ເຮົາບໍ່ໄດ້ຢາກປະ ບໍ່ໄດ້ຢາກນັ້ນເຈົ້າດອກ ເຮົານະຝາກ ເພິ່ນບໍ່ມີ ເຮົາກໍບອກໃຫ້ສາວຫຼ້າທ່ຽວໄປຢອດໃຫ້ເທື່ອລະ 300,000 300,000 ເຮົາໃຫ້ຫຼາຍ ເຮົາກໍຮູ້ວ່າຄົນມັນເປັນແນວນັ້ນ ລາວພັດເປັນຄົນແນວນັ້ນ ເຮົາກໍຮູ້ວ່າພະຍາດພໍ່ເຮົາເປັນແນວໃດ ນິໄສແບບໃດ ຄັນເຮົາຊິໃຫ້ຫຼາຍ ເພິ່ນເອົາໄປໃຊ້ຈ່າຍທີ່ແບບ ລາວກໍເປັນຄົນແນວນັ້ນ ເຮົາກໍຮູ້ ເຮົາພັດກຳລັງເຮົາຜູ້ດຽວ ອ້າຍ ໜີ້ຕັ້ງ 50,000 ທອງບາດໜຶ່ງກໍຕ້ອງຂາຍ ຂາຍເບິດ. ໂດຍ ແມ່ນແຫຼະ. ເຮົາກໍອົດສູ້ ກັດຟັນສູ້ວ່າ ຢ່າງໜ້ອຍໃຫ້ມັນມີຫ້ອງນ້ຳ ເຮົາຄິດຈົນວ່າ ຖ້າພໍ່ວ່າເພິ່ນບໍ່ຢູ່ນຳເຮົາ ຢ່າງໜ້ອຍໆເຮົາກໍຕັ້ງເຕັນໃນດິນ ມີຫ້ອງນ້ຳໃຫ້ພີ່ນ້ອງໄດ້ເຂົ້າ ຄິດວ່ານະອ້າຍ ເຮົານະ. ໂດຍ. ນັບແຕ່ມື້ນັ້ນ ນັບແຕ່ມື້ເຮົາເມືອຈົນຮອດມື້ນີ້ ຈົນຊິເຂົ້າ 2 ເດືອນ ນາງປັດນະບໍ່ເຄີຍໂທມາຖາມເຮົາເລີຍ ບໍ່ເຄີຍ ມັນເຮັດຄືແບບວ່າ ມັນຊິບໍ່ກັບໄປອີກ. ເຮົານະເອົານ້ອງເຂົ້າສຳມະໂນຄົວ ຕົວເລກເຮົາບໍ່ໄດ້ປະ ບໍ່ໄດ້ຖິ້ມນ້ອງນຸ່ງເດ້ອ້າຍ ເຮົາເຮັດເບິດ. ແລະບັດນີ້ຫັ້ນ ອີ່ພໍ່ນະ ຄັນເຮົາໂທເມືອ ມຶງປະ ມຶງຖິ້ມກູ ມຶງປະໃຫ້ກູຢູ່ຕາຍຜູ້ດຽວ ເວົ້າແຕ່ແບບນີ້ເດ້ອ້າຍ. ລາວເວົ້າກັບຊຸມເຈົ້ານີ້ ລາວເວົ້າອີກແບບໜຶ່ງ ຄັນເຮົາໂທເມືອ ພໍ່ເປັນແນວໃດ? ເພາະເຮົາຮູ້ຢູ່ວ່າຄົນໂຊອ້າຍ ເຮົາເຂົ້າໃຈແຫຼະ ຊິໃຫ້ເຮົາເຮັດຈັ່ງໃດ? ຄັນໃຫ້ເຮົາເມືອຢູ່ກະ ເຮົາໂທເມືອ ເຮົາກໍທໍລະມານຫົວໃຈເຮົາ ຈັກໃຈ ລາວເວົ້າແຕ່ຄຳລົບໆ ລາວເວົ້າແຕ່ສິ່ງທີ່ມັນບໍ່ດີຫັ້ນນະ. ເຮົາບັດເຮັດງານເມື່ອຍ ເຮົາກໍ ໂທໄປຖາມພໍ່ ພໍ່ເປັນແນວໃດນັ້ນນີ້ ເຮົາກໍຢາກຖາມພໍ່ ແມ່ນແຕ່ວ່າ ດ້ວຍຄວາມຮັກຢາກຖາມພໍ່ວ່າ ມຶງເປັນຫຍັງນ້ອຍ ບັດເຮົາໂທເດີອ້າຍ ເຮົາຖາມຂ່າວນຳອີ່ແຫຼະ ໄປຈອບໃຫ້ກູແດ່ ນ້ອງສາວຫັ້ນນະ ມຶງໄປຈອບກູແດ່ນາງ ເປັນແນວໃດ ມັນກໍອັບເດດທຸກເຊົ້າທຸກແລງທຸກເຊົ້າ ແຕ່ວ່າພໍ່ນຳຮູ້ດອກ ເຮົາຖາມນຳແມ່ເຖົ້າດອນ ຖາມນຳ ແລ້ວກໍໂທຫາລາວ ມັນເປັນແນວນີ້ ເຮົາຊິເວົ້າສູ່ເຈົ້າຟັງ ເຮົານະໄປລົມກັບເມຍລາວຕອນເຮົາຊິມາເນາະ. ໂດຍ. ເຮົາເວົ້າກັນວ່າ ພໍ່ ເຮົາຊິໄປຫາແມ່ແຕນະ ມາຢູ່ນຳເຈົ້າ ເຮົາວ່າຊີ້. ອໍ ເມຍໃໝ່ລາວນະບໍ? ອໍ ໂດຍ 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 ບໍ່ໄດ້ມາບໍ ເມຍໃໝ່? ແມ່ແຕກັບອີ່ພໍ່ ມັນເປັນແນວນີ້ເດີອ້າຍ ບໍ່ແມ່ນວ່າລາວບໍ່ມາເດີ. ໂດຍ. ເຮົານີ້ບໍ່ໃຫ້ລາວມາ ທີແລກເວົ້າກັນຕົກແຕກແລ້ວ ບັດມື້ເຮົາຊິລົງເຮືອນ ແມ່ແຕກໍຈົນນັ່ງໄຫ້ ໄປດ່າໂຄດດ່າເຊື້ອດ່າເຫງົາລາວ ຄັນວ່າສະໄລແຕ່ກີ້ກໍວ່າສະໄລບໍ່ໄດ້ໂຊ ຄັນວ່າໂຊກໍວ່າໂຊ ອ້າຍ ເຮົາວ່າພໍ່ ຍອມສາ ຍອມຕໍ່ພະເຈົ້າ ຍອມຕໍ່ທຸກຄົນ ອັນ ເຮົາກໍຊິເຊີນເຖົ້າເຊີນແກ່ ເຮົາປຶກສາຫັ້ນນະອ້າຍ ຈັກເຮົາຜິດເຮົາຖືກ ເຮົາເວົ້າຈຸດນີ້ ແຕ່ເຮົາເຊື່ອໝັ້ນ ເຮົາວ່າເຮົາເຊື່ອໝັ້ນວ່າເຮົາເວົ້າຖືກອ້າຍ ເຮົາເຊື່ອໝັ້ນວ່າຄວາມຄິດຂອງເຮົາຢູ່ໃນທາງຂອງພະເຈົ້ານີ້ ຈັ່ງໃດມັນກໍແບບທຸກມະນຸດທຸກຄົນຕ້ອງໄປຢູ່ນຳພະເຈົ້າຢູ່ແລ້ວ ເຮົາຮູ້ວ່າ ພໍ່ເອີຍ ລູກວ່າ ພໍ່ຍອມສາ ພໍ່ກັບໃຈຊະເດີ. ໂດຍ. ອັນລູກນີ້ຊິໄປເຊີນເຖົ້າເຊີນແກ່ ຄັນວ່າຜູ້ໃດທີ່ລາວເຄີຍລ່ວງເຄີຍເກີນນະ ລູກກໍຊິໄປຂໍໂທດເຂົາ ໄປຫົດໄປສົງເພິ່ນຕອນສົງການນະເນາະ ຫຼືວ່າບໍ່ສົງການກໍບໍ່ຈຳເປັນຕ້ອງສົງການ ຫຼືວ່າໄປຂໍໂທດຂໍຫຍັງເພິ່ນ ພໍ່ເຮົາໄປລ່ວງໄປເກີນນີ້ ລູກຊິເປັນຄົນ ຄັນພໍ່ບໍ່ນັ້ນ ລູກກໍຊິເປັນຄົນພາພໍ່ເຮັດ. ໂດຍ. ເຮົາມາປຶກສາພໍ່ດຽວນີ້ເດ້ອ້າຍ ທີ່ວ່ານ້ອຍອອກມາ ນ້ອຍມາແບບນີ້ແບບນີ້ ເຮົາຂໍພື້ນທີ່ອ້າຍ ມັນເກີນຫັ້ນນະ. ໂດຍ ໂດຍ. ເວົ້ານຳພໍ່ ບໍ່ ລາວວ່າ ກູຊິຍອມຫຍັງ ກູບໍ່ໄດ້ຜິດ ກູບໍ່ໄດ້ຜິດຕໍ່ໃຜ ເພາະຄຳເວົ້າວາຈາ ຄວາມຄິດການກະທຳເຮົາແຕ່ອະດີດເຖິງປັດຈຸບັນ ເຈົ້າກໍເຄີຍໜີໄປບວດ ມີເມຍນ້ອຍຮ້ອຍເມຍປາຍ ເຮົາເວົ້າຕົງໆຊະອ້າຍ ເຮົາເວົ້າຈັ່ງຊີ້ນະ. ໂດຍ. ເຈົ້າຜິດຕໍ່ພະເຈົ້າ ຜິດຕໍ່ເຖົ້າຕໍ່ແກ່ ອຳນາດການປົກຄອງ ການປ້ອຍການດ່າ ການກະທຳຂອງເຈົ້າ ແລະກໍຂອງລູກນຳ ບໍ່ ກູບໍ່ຍອມ ຄັນມຶງຊິຍອມແທນກູກໍໄດ້ຢູ່ ເພາະມັນເປັນໄປບໍ່ໄດ້ດອກ ກິນຢາຕັ້ງຜູ້ໄຂ້ ພໍ່ຍອມ ຂ້ານ້ອຍກໍຍອມຕາມພໍ່ ຍອມເບິດນີ້ແຫຼະ ເຮົານີ້ໄປມັນຖືກທາງ ຍ່າງມັນຖືກບ່ອນ ເວົ້າຊີ້ນະ ເຮົາຫາອົບຮົມກັບພໍ່ທຸກມື້ ແລ້ວກໍພໍ່ຈັບພ້າແລ່ນໃສ່ເຮົາ ຊິປາດຄໍເຮົາໄດ້ອ້າຍ. ອໍ ຕອນເຈົ້າມານະເນາະ ເພິ່ນມາສົງການນະເນາະ ໂດຍ ໂດຍ ເຫັນຢູ່ເຈົ້າມາ ແຕ່ກໍບໍ່ໄດ້ມີໂອກາດໄດ້ນະ ບໍ່ໄດ້ໄປຮອດ ໂດຍ ຍ້ອນ ແມ່ນ ເຮົາກໍເຂົ້າໃຈ ເຮົາຈົນບໍ່ກ້າໄປຫາເອື້ອຍຫາອ້າຍ ປົກກະຕິຄັນເຮົາມາເຮົາຊິຮອດເອື້ອຍແຫຼະ ລູກຄົນເຮົາຄິດຮອດລາວ ແມ່ໂລດ ປ້າໂລດ ແຕ່ວ່າເຮົາເຫັນເອື້ອຍເຮົາກໍບໍ່ກ້າທັກ ເພາະວ່າພໍ່ເຮົານີ້ນະ ເຮົາກໍບໍ່ຮູ້ດອກອ້າຍວ່າມັນເປັນໃດ ເຮົາກໍມີຄວາມລະອາຍໃຈ ເຮົາຄິດວ່າເຮົາບໍ່ໄດ້ຕິຄົນອື່ນໃດ ເຮົາບໍ່ໄດ້ອີ່ຫຍັງ ແລ້ວບັດນີ້ລາວບໍ່ຍອມອ້າຍ ລາວບໍ່ຍອມ ເອົາເຖົ້າເອົາແກ່ ເຮົາກໍໄປເວົ້າກັບເຖົ້າແກ່ ເຂົາກໍພ້ອມທີ່ຊິມາ ເຂົາພ້ອມທີ່ຊິມາຫາ ເຮົາກໍໄປປຶກສາ ໂດຍ ເຈົ້າອາຈານ ເຮົາກໍໄປປຶກສາ ລຸງເປເຮົາກໍໄປ ລຸງເປເຮົາກໍໄປ ແລ້ວກໍ ອັນ ລຸງອີ່ຫຍັງຢູ່ ອາຈານອີ່ຫຍັງຢູ່ພຸ້ນນະ ຢູ່ລຸ່ມພຸ້ນນະ ຢູ່ເຮືອນ ທີ່ເຮືອນນັ້ນ ອາວນ້ອຍຫັ້ນນະ. ຈັນພູບໍ? ໂດຍ ໂດຍ ພໍ່ພູນະ ຂ້ານ້ອຍກໍໄປຖາມ ໄປປຶກສາເບິດເຮົາຫັ້ນແຫຼະ ວ່າແບບຢາກໃຫ້ພໍ່ ໄປປຶກສາເພິ່ນວ່າຈະໃຫ້ພໍ່ຍອມພໍ່ຫຍັງເນາະ ໂດຍ ໂດຍ ໂດຍ. ແລ້ວກໍວ່າຊິໄປຫາປ້າ ມາ ເຮົາກໍວ່າຢາກໄປຫາປ້າເດ້ ແລ້ວບັດນີ້ເພິ່ນນະບໍ່ຍອມ ຈັ່ງໃດກໍບໍ່ຍອມ ຈັ່ງໃດກໍບໍ່ຍອມ ຂະໜາດເຂົາເອື້ອຍຍົງມາເວົ້າຫຼານລາວເອງນີ້ ລາວກໍບໍ່ຍອມອ້າຍ. ໂດຍ. ລາວບໍ່ຍອມ ແລ້ວເຮົາກໍເລີຍວ່າ ບັດນີ້ມື້ເຮົາຊິມາ ຄືເມືອມື້ອື່ນນີ້ເຮົາຊິເມືອເນາະ ເຮົາໄປແຕກເງິນຫັ້ນ ເຮົາໃຫ້ຄ່າຊ່າງພວກນັ້ນຜູ້ນີ້ ເຮົາກໍທະຍອຍ ເຮົາກໍໃຫ້ເບິດຫັ້ນນະ ເຂົາຫຼີກກໍຫຍັງຫັ້ນນະ ເຮົາກໍໃຫ້ເບິດ ເຮົາກໍແຕກເງິນສະເພາະນະ 600,000 ໃຫ້ພໍ່ໄດ້ກິນຈັກອາທິດໜຶ່ງ ແລ້ວເຮົາເມືອເຮັດງານ ເຮົາຊິໂອນມາໃຫ້ອີກເດີ ຄຳວ່າ 600,000 ນະໃຫ້ກິນໄປກ່ອນ ບໍ່ໄດ້ໝາຍເຖິງວ່າເບິດເດືອນເບິດປີເດ້ອ້າຍ. ໂດຍ. ເຮົາໃຫ້ເງິນເພິ່ນນະ 600,000 ເອື້ອຍພານກໍຢູ່ໃນຫັ້ນ ເອື້ອຍປິງກໍຢູ່ໃນຫັ້ນ ແລະເຮົາໃຫ້ເງິນນ້ອງ 2,000 ເປັນຫຍັງຈັ່ງໃຫ້ 2,000 ຄ່າລົດມັນແພງເດ້ ລົງໃຕ້ນາງຕິກກັບຜົວນະ ກໍເຮົາເປັນຜູ້ຮັບຜິດຊອບ ໃນຊິໂຕເຮົາເອງ ຜົວເຮົາຢູ່ພີ້ກໍຕ້ອງເບີກເງິນຫັ້ນ ສົ່ງມາໃຫ້ເຮົາເປັນຄ່າລົດ ແລະເຮົາເວົ້າວ່າລູກນີ້ ຄືເຮົາກໍໃຫ້ ສົມມຸດວ່າເຈົ້າຍອມ ເຮົາກໍໄດ້ຜົວໃໝ່ ແລ້ວກໍປະຜົວຮ້າງຜົວຜິດຮີດຜິດຄອງ ຜິດຕໍ່ໜ້າພະເຈົ້າ ເຮົາກໍຊິໄດ້ມາຍອມ ເຮົາກໍຊິໄດ້ຕົບໃສ່ແຕ່ງ ຖືກຮີດຖືກຄອງ ເຮົາເວົ້າຊີ້ນະອ້າຍ ເຮົາປຶກສາກັບພໍ່. ໂດຍ. ພໍ່ບໍ່ຟັງ ມີແຕ່ຄຳປ້ອຍຄຳແສງ ມີແຕ່ອາລະວາດ. ເຕະກະຕິກນ້ຳຫັ້ນ ລູກໄປຊື້ນ້ຳບໍ່ທັນໃຈ ກະຕິກນ້ຳຂຽວໆໃຫຍ່ໆ ເຈົ້າເຫັນບໍ່? ເຕະກະຕິກໃສ່ ກະຕິກນະພົ້ງຕວດຢູ່. ອ້າຍເອີຍ ເຮົາບໍ່ໄດ້ເວົ້າໂພດ. ບາດນີ້ແມ່ຫາມາ ເຮົາວ່າ ເຈົ້າຢ່າຮ້າຍ ເຈົ້າຢ່າຂາດເຂົາເດີພໍ່ເດີ ເຂົາຊິມາເບິ່ງເຈົ້າ. ບໍ່ຢາກເບິ່ງກໍຕາຍຢ່າ ບໍ່ແມ່ນໜ້າພໍ່ໜ້າແມ່ກູ ດ່າໂພດ ໂຄດພໍ່ໂຄດແມ່ ລາວຕາຍໄປແລ້ວຍັງຟຸດຂຶ້ນມາ. ມື້ນັ້ນຫັ້ນ ລາວຫັ້ນນັ່ງໄຫ້ກິຊິກກິຊິກຢູ່. ປາດ ອ້າຍເອີຍ ລາວກໍເກັ່ງ ເກັ່ງ ອີພໍ່ນະ ລາວໂຄດເກັ່ງເລີຍ. ແລ້ວບາດນີ້ເຮົາກໍເລີຍອີ່ຕົນຊາດລາວ ອ້າຍ ເອົາລາວມາກໍຄືເອົາລາວມາທໍລະມານ ອີ່ແມ່ນະ. ກໍເລີຍຂຶ້ນລົດນຳເຮົາ ເຮົາກໍເລີຍບອກ ພໍ່ເອີຍ ເຮົາເມືອກ່ອນເດີ ເຮົາບໍ່ຢາກໄປກອດໄປບາຍເພິ່ນ ຍ້ອນວ່າເຮົານະຄ້ອຍ. ໂດຍ ໂດຍ ເຮົານະບອກເພິ່ນແລ້ວ ນັ້ນແຫຼະ ເພິ່ນວ່າລູກເຕົ້າເມືອກໍບໍ່ໄດ້ລາ ມັນບໍ່ໄດ້ແມ່ນເດີອ້າຍ ລູກຫາໃຈຊິຂາດແຫຼະ. ເຮົາແຮງສົງສານລາວໄດ໋ ລາວບໍ່ຈັກພະເຈົ້າຫັ້ນ. ໂດຍ ເຮົາແຮງສົງສານລາວວ່າ ເຮົາຢ້ານລາວບໍ່ໄດ້ໄປຢູ່ກັບພະເຈົ້າໃນເວລາສຸດທ້າຍນະ ແບບ ເຮົາຢ້ານລາວແບບມັນສາຍໄປຫັ້ນນະອ້າຍ ເຮົາຢາກໃຫ້ລາວແບບວ່າຄົວເອົາໄວ້ຫັ້ນນະ. ໂດຍ ຄົວເອົາໄວ້ວ່າຕອນແບບເຖິງວິນາທີສຸດທ້າຍກໍຕາມ ຄືນັກໂທດຫັ້ນນະ. ເຮົາຍັງຖາມພະເຢຊູວ່າ ພະເຈົ້າເປັນພະເຈົ້າ ເຮົາຢາກໃຫ້ລາວກັບໃຈແບບເວລານັ້ນ ຢ່າງນ້ອຍໆໜຶ່ງລາວກໍບໍ່ໄດ້ໄປນະລົກຫັ້ນນະອ້າຍ ເຮົາຄິດໃນໃຈຫັ້ນນະວ່າ ໂດຍ ຈັ່ງໃດກໍຢ່າ ພໍ່ເຮົາ ເລື່ອງຮັກພໍ່ທີ່ສຸດ ຮັກພໍ່ທີ່ສຸດ ແຕ່ລາວບໍ່ຮັກ ລາວບໍ່ເອົາພະເຈົ້າ ລາວບໍ່ເອົາອີ່ຫຍັງ ແຕ່ຄຳເວົ້າຂອງລາວນີ້ຄື ບັດຊິຈັບເຂົ້າຈູດໆໆ ເຂົ້າແທ້ໆ ຊິມາແທ້ນີ້ ລາວບໍ່ເອົາ ລາວບໍ່ເອົາເລີຍ. ອັນແຫຼະ ເຮົາກໍບໍ່ຈັກຊິຫາແນວທາງ ລາວເວົ້າງ່າຍວ່າລາວບໍ່ຍອມເນາະ ບໍ່ຍອມ ລາວບໍ່ຍອມ ລາວບໍ່ຖ່ອມ ລາວບໍ່ຖ່ອມ. ແມ່ນອ້າຍ ຄຳເວົ້າຂອງລາວນີ້ຄືຂ້ານ້ອຍນີ້ ຂ້ານ້ອຍໃຫ້ຍອມນົບ ນົບເອື້ອຍດອນ ນົບເຂົາພໍ່ເຖົ້າລີ ເຂົາເອື້ອພອກເອື້ອພານ ເຂົາປິ່ງຜູ້ທີ່ມີປົນລະປັກນຳກັນ ມີປາກມີສຽງ ລາວໄປລ່ວງເກີນເຂົານະອ້າຍ. ເຮົາກໍວ່າ ເຮົາກໍນົບໃສ່ຕີນໃສ່ມື ເຮົາກາບຫົວຕີນເຂົາພຸ້ນ ເຮົາວ່າຍົກໂທດໃຫ້ພໍ່ເຮົາເດີ ເຮົາກໍບໍ່ຢາກໃຫ້ລາວມີບາບມີກຳ ເຮົາວ່າບໍ່ຢາກໃຫ້ລາວທໍລະມານນະອ້າຍ. ກໍໄດ້ອາໄສເພິ່ນແຫຼະ ເປັນຫັ້ນເປັນນີ້ກັບເຂົາ ອັນບໍ່ເຖື່ອ ເຂົາອັນ ເຂົາບໍ່ລື ແລ່ນໄປຫັ້ນໄປນີ້ ລາວເຮັດ ລາວຫຼິ້ນລະຄອນຫັ້ນອ້າຍ ລາວເວົ້າວ່າເຮົານີ້ຄຽດໃຫ້ແມ່ເຖົ້າດອນ ມານັ່ງປັດນັ່ງນ້ອຍນັ່ງຕິກດ່າແມ່ເຖົ້າດອນ ທັງໆທີ່ລູກຫຼານບໍ່ເຄີຍເວົ້າອີ່ຫຍັງຈັກຄຳ ເບິ່ງລາວເຮັດໃຫ້ຄວາມແຕກແຍກອະ ຜີໂຕນີ້ມັນເຮັດໃຫ້ແຕກແຍກເດ້ອ້າຍ. ໂດຍ ມັນເຮັດໃຫ້ເຮົາແຕກແຍກ. ເງິນນະ ອາທິດໜຶ່ງເຮົາໃຫ້ 300,000 ອາທິດໜຶ່ງເຮົາໃຫ້ 300,000 ບາງເທື່ອກໍ 400,000 ເພາະເອົານຳນ້າສາວຫຼ້າ ເພາະວ່າສິ້ນເດືອນມາລາວກໍຕ້ອງຫັກເອົາຢູ່ແລ້ວ. ບໍ່ເຊື່ອຖາມແມ່ເຖົ້າໂຊກເດີ ບໍ່ເຊື່ອຫັ້ນ ຂ້ານ້ອຍບໍ່ໄດ້ປະພໍ່ ພຽງແຕ່ຂ້ານ້ອຍແບບວ່າໃຫ້ຜູ້ນັ້ນໄປສ່ອງ ຜູ້ນີ້ໄປສ່ອງກໍຈິງ ຖ້າມັນເປັນເຫດໃດໆມາປຸບປັບ ຂ້ານ້ອຍກໍຕ້ອງໄດ້ເມືອຢູ່ແລ້ວ ເພາະວ່າຕ້ອງຕຽມພ້ອມຢູ່ແລ້ວ. ໂດຍ ແຕ່ລາວຫັ້ນ ລາວ ຄັນວ່າລູກເວົ້ານຳຄຳໜຶ່ງ ລາວກໍຊິໄປໃນທາງທີ່ແບບລົບໆໆ ອ້າຍ ຊຶ່ງເຮົາເປັນຄົນແບບວ່າ ຄືເຮົາແນມເບິ່ງວ່າ ເຮີ້ຍ ພໍ່ຄືບໍ່ເຫັນຄວາມຕັ້ງໃຈຂອງລູກເດ ເວົ້າກັບເຮົາດີຄຳໜຶ່ງກໍຍັງໄຄຫັ້ນນະອ້າຍ ເວົ້າກັບເຮົາດີເດ ເວົ້າງ່າຍໆຊະ ຕັ້ງແຕ່ຊີວິດແຕ່ນ້ອຍຈົນໃຫຍ່ ເຮົາກໍບໍ່ໄດ້ຮັບຄວາມຮັກ ຈົນວ່າຊິໄປຈາກກັນ ນ້ອງນຸ່ງນີ້ບໍ່ອອກຊ່ອຍເຮົາ ກໍເຮົາບໍ່ໄດ້ວ່າໄປຮຽກຮ້ອງ ມັນບໍ່ມີເນາະອ້າຍ. ໂດຍ ແມ່ນຫັ້ນແຫຼະ ເຂົາບໍ່ມີ ເຮົາກໍບໍ່ໄດ້ວ່າເຂົາຫັ້ນນະ. ຂໍພຽງແຕ່ໂທມາຖາມເຮົາແດ່ວ່າ ເອື້ອຍເຈົ້າເປັນແນວໃດ ພໍ່ເປັນແນວໃດ ເຮີ້ຍ ມັນໂຄດເລີຍເດ້ອ້າຍ. ອໍ ບໍ່ໄດ້ໂທມາຫາອີ່ຫຍັງເລີຍເນາະ ອັນຜູ້ໜຶ່ງອະ. ບໍ່ໂທເລີຍ ມີແຕ່ຂ້ອຍກັບນາງຕິກ ມີແຕ່ເຮົາກັບນາງຕິກ ນາງຕິກນີ້ໂຄດເລີຍ ຫົວໃຈກອງນອກ ເອື້ອຍໄຫ້ ໄຫ້ນຳ ເອື້ອຍຫົວຫວນ ນາງຕິກເປັນນ້ອງທີ່ແບບສຸດຍອດເລີຍອ້າຍ ຂອບຄຸນພະເຈົ້າ. ໂດຍ ແຕ່ວ່ານາງປັດນີ້ ໂອ້ ແມ້ແຕ່ຄຳຖາມຄຳໜຶ່ງ ເຮົາເຈັບປວດທີ່ສຸດ ຈາກຄົນໃນຄອບຄົວຂອງຕົວເອງ ອ້າຍ ເຮົາ ອີ່ຫຼີ ຄົນອື່ນເຮົາກໍເຂົ້າໃຈວ່າ ເຂົາຈຶ່ງເປັນຄົນອື່ນແມ່ນບໍ່ອ້າຍ? ອັນນີ້ບໍ່ໄດ້ໂທ ເຮົາເຫັນພໍ່ເຖົ້າລີເນາະ ລູກສາວລາວເອົາລົງເຟສວ່າລາວບໍ່ສະບາຍເນາະ. ໂດຍ ກໍເຫັນ ນາງປັດເຂົ້າໄປ ເຫັນຢູ່ມື້ຊືນມື້ໜຶ່ງຫັ້ນແຫຼະ ກໍບໍ່ກ່ຽວ ອັນນີ້ຫາກໍຮູ້ວ່າມື້ອັນນັ້ນນະ ຫາກໍມື້ວານນີ້ບໍ ໄດ້ຍິນຂ່າວວ່າ ໄປຜ່າຕັດ. ຂ້ານ້ອຍນະຮູ້ຕັ້ງແຕ່ມື້ອັນນັ້ນແລ້ວ ຂ້ານ້ອຍຫາຮູ້ຕັ້ງແຕ່ມື້ລາວໄປໂຮງໝໍແລ້ວ ເພາະວ່າໂທຫາລາວ ລາວກໍຊິຖາມເລື່ອງອີ່ພໍ່ ເພາະວ່າລາວກໍເວົ້າງ່າຍໆ ລາວໄປມ້ຽນຂີ້ມ້ຽນຍ່ຽວອີ່ພໍ່ ລາວເຮັດບາບລາວໄດ໋ ພໍ່ເຖົ້າລີຫັ້ນ ກໍບໍ່ໄດ້ປະໝາດລາວ ເຮົາກໍແພງ ເຮົາກໍວ່າ ເຮົາວ່າເບິ່ງເງິນນ້ຳເງິນເດືອນອອກ ຄັນວ່າພໍມີພໍຫຍັງກໍ ໂອ້ຍ ເຮັດກະບາບເຈົ້າ ຜູ້ບໍ່ໂຊ ແບບວ່າໄດ້ປາດໄດ້ອີ່ຫຍັງ ລາວກໍດີ ເຮົາກໍບໍ່ມີ ອ້າຍ ຊິຊ່ວຍເຫຼືອພໍ່ເຖົ້າກໍດີ ເງິນຊິກິນເຂົ້າກໍຍັງບໍ່ມີແຕ່ລະມື້ ຊິຈັ່ງໃດ ເຮົາກໍເປັນມະນຸດເງິນເດືອນເດ້ສະ. ບາດນີ້ຫັ້ນ ມື້ເຮົາໂທປະຊຸມສາຍແລ້ວ ປະທໍລີຢູ່ໃສວະ ຢູ່ ຕມ ວ່າ ອ້າວ ເປັນຫຍັງ ນາງອອມຫັ້ນແຫຼະ ກໍເປັນສ່ຽວກັບເຮົາເດ້. ໂດຍ. ໂທຫານາງອອມ ນາງອອມວ່າ ໂອ້ຍ ໄອ້ພໍ່ມາໂຮງໝໍ ກໍເປັນອາທິດແຫຼະ ກໍເຂົາປາດວ່າເປັນໄສ້ຕອກໄສ້ຕັນ ໄປສັງນີ້ແຫຼະ ລາວກໍດີ. ກໍຂໍພະເຈົ້າເມດຕາ ນັ້ນແຫຼະ ເຮົາກໍເວົ້າຈັ່ງຊັ້ນແຫຼະອ້າຍ ເຮົາບໍ່ແມ່ນເຮົາບໍ່ຢາກໂທ ບໍ່ແມ່ນເຮົາບໍ່ຢາກເວົ້າອ້າຍ ເງິນນະເຮົາມີອັນນັ້ນ ເຮົາໂທບອກເອື້ອຍຫຼ້າ ເອື້ອຍຫຼ້າເອີຍ ຍ່າງໄປໃຫ້ພໍ່ເຮົາແດ່ເດີ ຈັກ 300,000 ເອື້ອຍຫຼ້າກໍນ້ອຍ ເອື້ອຍເອົາໄປແລ້ວໃດ ໃຫ້ແລ້ວ. ສະແດງວ່າ ສະແດງວ່າເພິ່ນບໍ່ເຂົ້າໃຈເຈົ້າເນາະ. ສະແດງວ່າເພິ່ນບໍ່ເຂົ້າໃຈເຈົ້າ ເພາະວ່າເງິນທຸກບາດແມ່ນເຈົ້າໂອນໄປທາງເອື້ອຍຫຼ້າ ເອື້ອຍຫຼ້າລະມາໃຫ້ລາວ ໃຫ້ເພິ່ນ ແມ່ນ ຄັນໃຫ້ເພິ່ນລ້ານໜຶ່ງ ເພິ່ນກໍຊິໃຊ້ເບິດໃນລ້ານໜຶ່ງ. ລາວບໍ່ເຂົ້າໃຈ ທີ່ຈິງແລ້ວເປັນເງິນເຈົ້າຢູ່ເນາະເອື້ອຍຫຼ້າ ເພາະວ່າໄປອັນ ແມ່ນ ຄິດວ່າຢູ່ໃດ ເອົ້າ ເອື້ອຍຫຼ້າຄືເອົາເງິນໃຫ້ພໍ່ເຖົ້າບໍ່ ຫຼືວ່າແນວໃດ ກໍບໍ່ເຂົ້າໃຈ. ບໍ່ໄດ້ ບໍ່ໄດ້ ຄືຂະນ້ອຍ ໂດຍ ຄັນວ່າລາວໄລ່ເອົາດອກ ກໍຄືໄດ້ດອກໃນຫັ້ນ ຄືວ່າ ເອົາງ່າຍໆ ຫາກລາວກໍຊິບໍ່ເອົາດອກເນາະ ເບິ່ງລາວກໍໄດ້. ກໍຫັ້ນແຫຼະ ຄັນລາວເອົາ ເຮົາກໍບໍ່ ໂດຍ ກໍບໍ່ໄດ້ຕິລາວ ກໍບໍ່ໄດ້ຕິເນາະ ບັດນີ້ເຮົາວ່າ ເອື້ອຍ ເງິນປະກັນໄພເອື້ອຍຈ່າຍໃຫ້ເຮົາແດ່ເດີ. ໂດຍ ແລ້ວກໍບັດສິ້ນເດືອນມາເຮົາເຄຍກັນ ບັດເຮົາໂທໄປ ອ້າຍ ເຮົາຊິເວົ້າສູ່ຟັງ ເພາະລູກຝາກເງິນເມືອ 1,000 1,000 ຕອນສິ້ນເດືອນ ມັນເຫຼືອ 170,000 ເຫຼືອຫັກໜີ້ຫັ້ນ 1,000 ພັນເທົ່າໃດກໍເຫຼືອ 170,000 ຫັກໜີ້ຫັ້ນ ເຫຼືອເທົ່າໃດເຈົ້າໃຊ້ ເອື້ອຍຫຼ້າເອົາໃຫ້ 170,000 ເອົາໃຫ້ໃຊ້ ແລ້ວກະອີກຫວ່າງສອງສາມມື້ຄືນຫຼັງ ແລ້ວກະເອົາໄປໃຫ້ອີກ 300,000 ບໍ່ກ່ຽວກັນໃດ. ໂອ້ຍ ມຶງຝາກມາ ມຶງຝາກມາໃຊ້ໜີ້ບໍ່ ກະດຽວວ່າ ເອົາມາໃຫ້ກູໃຊ້ ລາວວ່າຊີ້ ແລະໃຊ້ໜີ້ໃຜ ບໍ່ແມ່ນໜີ້ພໍ່ ບໍ່ໄປເອົາເງິນເຂົາກ່ອນ. ເຮົາຖາມອ້າຍ ແລ້ວເຮົາກໍຕ້ອງໃຊ້ເຂົາບໍ່ ກ່ອນຊິເອົາກ້ອນໃໝ່ ແມ່ນບໍ່? ແລະລາວເຮົາບໍ່ເຂົ້າໃຈ ແລະເງິນທີ່ລາວໄປເອົານຳເຂົານະ ຄັນເຮົາບໍ່ໃຊ້ ໃຜຊິໃຊ້ ເຮົາຖາມດູອ້າຍ ຫັ້ນ ແລະລາວ ອັນ ແນວຄິດຂອງລາວ ລາວຄິດແຕ່ວ່າເອົາເງິນຝາກມາໃຫ້ກູຫຼາຍໆ ແລ້ວກູກໍຊິກຳຂອງກູຜູ້ດຽວ ແຕ່ລາວຫັ້ນບໍລິຫານເງິນບໍ່ເປັນ ລາວໃຊ້ເງິນ ເຜີໆລາວຊື້ຢາມ້າສູບ ເຮົາກໍບໍ່ຮູ້ ເພາະເຮົາເຫັນອ້າຍ ອຸປະກອນລາວເຕັມເຮືອນອຶກກະທຶກຢູ່. ອັນນີ້ເຮົາເວົ້າຕໍ່ໜ້າເຈົ້າ. ໂດຍ ໂດຍ. ຄັນໃຫ້ເປັນເງິນເປັນຄຳຊ່ອຍເຫຼືອກໍໃຫ້ ເຮົາກໍຂອບໃຈອ້າຍ ແຕ່ວ່າຄັນຊື້ຂອງຢູ່ແນວກິນໃຫ້ຊະດີກວ່າ ເຮົາບໍ່ແມ່ນເຮົາເວົ້າ. ໂດຍ. ເພາະວ່າຄົນຜູ້ດີບໍ່ແມ່ນວ່າ ນ້ອຍ ເຈົ້າອອກມາເວົ້າແບບນີ້ ເຮົາກໍອອກມາປົກປ້ອງພີ່ນ້ອງຄືກັນ ບໍ່ແມ່ນຊິວ່າຊິເວົ້າແຕ່ເຫັນ ລາວບໍ່ເຂົ້າໃຈ ລາວບໍ່ເຂົ້າໃຈລູກ ລາວບໍ່ເຂົ້າໃຈ. ໃຫ້ເຈົ້າ ຄັນເຈົ້າໄດ້ມີໂອກາດເດີອ້າຍເດີ ເຈົ້າລົມຈັກ ດຽວ ດຽວຊິໄປລົມໄປບອກລາວດອກ ໃຫ້ລາວອັນນັ້ນຫັ້ນແຫຼະ ໃຫ້ລາວເຂົ້າໃຈເຈົ້າຫັ້ນແຫຼະ. ແມ່ນ ກຳນົດເຮົາຫັ້ນລ້ານໜຶ່ງ ເຮົາເວົ້າຊີ້ເດີອ້າຍ ຈັກຜິດຈັກຖືກ ເຮົາປຶກສານຳອ້າຍເນາະ ຄັນວ່າມັນເປັນແນວນັ້ນກະ ຄັນອ້າຍວ່າມີແນວທາງ ເຮົາວ່າອ້າຍວ່າຈັ່ງຊັ້ນຈັ່ງຊີ້ ເຮົາໃຫ້ສິດ ເຮົາໃຫ້ອຳນາດ ເຮົາໃຫ້ໃນການອອກຄວາມຄິດເຫັນອ້າຍ ເຮົາບໍ່ໄດ້ປະໝາດ ເຮົາກໍຢາກມີຜູ້ເພິ່ງ ນາງເອີຍ ເອົາແບບນີ້ເດີ ແບບນີ້ເດີ ອ້າຍກໍສະເໜີໄດ້ ອ້າຍ ເຮົາກໍບໍ່ມີຜູ້ເວົ້າຜູ້ປາກ ເຮົາກໍບໍ່ຈັກຊິໄປເພິ່ງໃຜ ເຮົາວ່າ ເອື້ອຍ ຄັນລາວຊິເອົາເງິນນຳເຈົ້າຖີ່ໆນະ ວົງເງິນເຮົາກຳນົດໄວ້ບໍ່ເກີນລ້ານໜຶ່ງ ຕໍ່ເທື່ອຫັ້ນນະອ້າຍ ເອື້ອຍ ອ້າຍ ຄັນວ່າລາວຢາກໄດ້ຫຼາຍປານນັ້ນຫັ້ນນະ ໂດຍ ວົງເງິນບໍ່ເກີນລ້ານໜຶ່ງ ເຮົາວ່າ ຢ່າງໜ້ອຍນີ້ ຢ່າງໜ້ອຍເດືອນໜຶ່ງລາວຕ້ອງໃຊ້ຈັກ 2,000 ຫຼື 2,500 ຄັນວ່າລາວກິນຊື່ໆຫັ້ນນະອ້າຍ ເວົ້າວ່າຫາກິນຫຍັງບໍ່ໄດ້ ຫາກໃຊ້ເງິນມື້ລະສອງສາມແສນ ມັນແປກບໍ່? ໃຊ້ອີ່ຫຍັງ? ລູກເວົ້າຫັ້ນນະ ແມ່ນຂອງແພງ ນ້ຳແຂງແພງ ນູ້ນນີ້ນັ້ນ ບັດເຮົາເວົ້າ ລາວພັດເວົ້າ ລາວຮ້າຍ ລາວກໍກິນ ລາວກໍຢາກໃຫ້ເຮົາ ກິນແຕ່ນ້ຳແຂງ ລາວວ່າ ອັນໄປຫາເພິ່ນວ່ານີ້ເບິດຢູ່ປະມານ 20,000 ມື້ນີ້ ແລ້ວກໍຫາກລາວກິນເຂົ້າມື້ລະຫ້າຄ່ຳ ລາວກິນເຂົ້ານະ ຄັນໄດ້ ດຽວນີ້ກິນເຂົ້າ ກິນແນວອື່ນ ກິນເຂົ້າຕົ້ມ ຂະໜົມ ກິນນົມ ຈັ່ງຊັ້ນແຫຼະອ້າຍ ເລື່ອງມັນເປັນແນວນັ້ນ. ໂດຍ ເຮົາບໍ່ແມ່ນວ່າເຮົາຫັ້ນ ເຮົານະໃຫ້ສາວຫຼ້ານະອອກໃຫ້ກ່ອນເງິນນະ ພໍສິ້ນເດືອນມາເຮົາໂອນໄປໃຫ້ລາວ ແລ້ວລາວກໍຫັກເອົາ. ໂດຍ ໂດຍ ສະແດງວ່າພໍ່ເຈົ້ານະບໍ່ໄດ້ຮູ້ໄດ້ວ່າເງິນອັນເອົານຳເອື້ອຍຫຼ້ານະເປັນເງິນເຈົ້າ ເພາະວ່າເພິ່ນຊິໄປເອົາເງິນເອື້ອຍຫຼ້າ 500,000 ອີ່ຫຍັງນີ້ແຫຼະ ເຫັນລາວເວົ້າຢູ່. ເພາະເອື້ອຍຫຼ້ານະໂທເວົ້າກັບເຮົາ ທີແລກເພິ່ນໄປ ເພິ່ນຊິຢືມເງິນເອື້ອຍຫຼ້າ ແລ້ວເອື້ອຍຫຼ້າໂທວ່າ ນ້ອຍ ພໍ່ເຈົ້າວ່າຊິມາເອົາເງິນນຳຂ້ອຍ ທີແລກຫັ້ນເນາະ ອັນເຈົ້າຊິໃຫ້ບໍ່? ອັນລາວຊິເອົາເທົ່າໃດເອື້ອຍ? ລາວຊິເອົາ 300,000 ໂອ້ຍ ເອື້ອຍໃຫ້ລາວໂລດ ຄັນພໍ່ເອົາແລ້ວເຮົາຮູ້ ແລ້ວເຮົາຫາບໃຊ້ຫາບເສຍ ຖ້າເປັນຈັ່ງໃດເຮົາຮັບຜິດຊອບເອງເດີເອື້ອຍເດີ ເຈົ້າບໍ່ຕ້ອງຫ່ວງ ເພາະວ່າອີ່ຫຍັງກະມັນຂຶ້ນກັບເຮົາເບິດເດ້ອ້າຍ. ໂດຍ ແມ່ນ ເພາະວ່າ ໄດ້ ໄດ້ ໄດ້. ເພິ່ນກໍວ່າໄດ້ ເພິ່ນກໍໃຫ້ ເພິ່ນກໍໃຫ້ອີ່ພໍ່. ຖ້າວ່າລາວຊິໄປເອົາອີກ ລາວບໍ່ທວງເຮົາ ຄືເຮົານະ ເງິນເຮົານະມັນຕ້ອງສິ້ນເດືອນມັນເຖິງຊິສົ່ງໄດ້ອ້າຍ ແລະເຮົາບໍ່ໄດ້ເຮັດງານ ເຮົາເຮັດງານແຕ່ 10 ມື້ ເຮົາພໍໄດ້ແຕ່ຄ່າຫ້ອງ ເລື່ອງຂອງເລື່ອງຫັ້ນນະ. ອັນເດືອນນີ້ເຮົາໄດ້ເຕັມ ເຮົາກໍຄືຊິໃຫ້ລາວຫຼາຍຢູ່ ແຕ່ວ່າຊ່ວງນີ້ໃຫ້ລາວເຂົ້າໃຈວ່າເຮົາມັນທຸກຢ່າງມັນລວມທີ່ເຮົາຜູ້ດຽວ ນັບແຕ່ເສຍປະກັນປອກປະກັນໄພ ນັບແຕ່ຄ່ານ້ຳຄ່າໄຟແມ່ນເຮົາເບິດ. ແລ້ວກໍກິນຢາພໍ່ ບັດນີ້ນ້ອງນຸ່ງເຂົາກໍບໍ່ໄດ້ຊ່ອຍເຮົາ ຄືນາງຕິກກໍເຂົ້າໃຈວ່າລາວຊິລົງໄຮ່ລົງນາ ລາວບໍ່ມີຫັ້ນນະ ລາວກໍບໍ່ມີ ລາວຍັງມີນ້ຳໃຈມາຊ່ອຍເບິ່ງພໍ່ ເຮົາກໍໂອເຄ. ແຕ່ວ່າຄົນທີ່ຢູ່ທາງພີ້ນາງປັດນີ້ ແມ້ແຕ່ຄຳຖາມ ແມ້ແຕ່ໂທ ແມ້ແຕ່ຫຍັງ ເງິນຄຳບໍ່ໄດ້ໃຫ້ພໍບາດອ້າຍ. ໃຫ້ລາວວ່າໃຫ້ ເຮົາກໍບໍ່ໄດ້ຄຽດ. ຜູ້ທີສອງເນາະ ອັນນະ ກໍບໍ່ໄດ້ອັນນັ້ນເລີຍ. ແມ່ນ ໆ ແຕ່ເຫັນລາວມາຢູ່ເດ້ ຫວ່າງແກ່ອ້ອຍນີ້ ເຫັນລາວມາຢູ່ເດ້ ຫວ່າງຕັດອ້ອຍນີ້ ລາວມາຫຼິ້ນຄືເຫັນຢູ່. ລາວມາ ລາວໄປ ລາວມາ ລາວໄປ ລາວມາ ແຕ່ວ່າລາວບໍ່ໄດ້ສົນໃຈນຳພໍ່ ລາວບໍ່ໄດ້ສົນໃຈນຳຄອບຄົວ ລາວສົນໃຈຕັ້ງແຕ່ໂຕລາວເອງອ້າຍ ລາວເປັນຄົນແນວນັ້ນ ນາງອັນນັ້ນນະ. ເຮົາຫັ້ນເວົ້າຕົງໆໂລດ. ໃຜ ເຈົ້າກໍຊິໄດ້ພະພອນຫັ້ນແຫຼະ ເບິ່ງເພິ່ນ. ໂອ້ຍ ອ້າຍເອີຍ ເຮົາຂອບຄຸນພະເຈົ້າ ເຮົາກໍວ່າຂໍພະເຈົ້າໃຫ້ຄວາມອົດທົນເຮົາຫຼາຍກວ່ານີ້ ເຮົາກໍຢາກຮ້າຍ ບາງເທື່ອເຮົາກໍເວົ້າໄປທົ່ວທີບ ກະຢ່າເພິ່ນ ເພິ່ນຮ້າຍກໍໄດ້ ສູ້ໆຫັ້ນແຫຼະ ພະເຈົ້າຊິອວຍພອນເຈົ້າພຸ້ນແຫຼະ. ຫັ້ນແຫຼະ ເຮົາກໍຫວ່ານ ໂອ້ ເຮົາຫວ່ານສ່ຳນີ້ ເຮົາວ່າກະຢ່າ ເຮົາວ່າ ວ່າແຕ່ລູກເຕົ້າເບິ່ງເຮົາຕອນເມື່ອເຖົ້າເມື່ອແກ່ ເຮົາວ່າ ເຮົາເຮັດດີສຸດໆແລ້ວ ເພິ່ນເວົ້າແນວໃດກະຢ່າເພິ່ນ ເພິ່ນເວົ້າແນວໃດກະຍັງ ເພິ່ນຍັງເປັນພໍ່ນະ ເຮົາກະ ເພິ່ນໃຫ້ເຮົາຫັ້ນ ເອົາໄປຂາຍໄດ້ດິນນະ ສ່ວນຂອງອີປັດນະ ມຶງເອົາໄປຂາຍໂລດ. ອີພໍ່ຫັ້ນນະ ລາວກໍຢາກຮ້າຍເນາະ. ໂດຍ ລາວບອກເລີຍ ລາວວ່າລາວບໍ່ໃຫ້ ລາວວ່າລາວຊິໃຫ້ແຕ່ເຮົາກັບນາງຕິກ ແຕ່ເຮົາມັນເຮັດບໍ່ໄດ້ດອກອ້າຍ ມັນເປັນໄປບໍ່ໄດ້. ໂດຍ ແລ້ວເຮົາກໍລົມກັນກັບພໍ່ວ່າ ພໍ່ເອີຍ ຖ້າວ່າແມ່ໃໝ່ນີ້ມາເບິ່ງເຈົ້າ ມາເບິ່ງມາແຍງຊ່ອຍກັນຫັ້ນນະອ້າຍ ຖ້າເຮົາເມືອບໍ່ທ່ວງບໍ່ທັນ ເຮົາກໍເລີຍວ່ານາງພາສາຍລູກເພິ່ນຫັ້ນນະ ອີນາງ ອີຍອງອະ ພາ ອີນາງພານະ ຖ້າວ່າມັນເປັນແນວໃດກະ ເຮົາບໍ່ຖິ້ມບໍ່ປະນ້ອງດອກອ້າຍ ເຮົາວ່າ ໂດຍ ເຮົາກໍຊິໃຫ້ ແຕ່ບໍ່ຮູ້ວ່າຊິໜ້ອຍຫຼືຫຼາຍ ແຕ່ເຮົາກໍຊິມີໃຫ້ ເຮົາວ່າ ຖ້າວ່າແມ່ມັນຫັ້ນນະ ແມ່ໃໝ່ນະ ມາເບິ່ງມາແຍງນຳເຮົາ ຖືກຫຼືຜິດ ເຮົາເວົ້າຫາ ເຮົາກໍບໍ່ປະດອກເນາະ. ກູໄດ້ຍິນມຶງເວົ້ານະ ກູກໍສະບາຍໃຈ ເພາະວ່າອີ່ຫຍັງທຸກສິ່ງທຸກຢ່າງມັນກໍຂຶ້ນກັບເຮົາເບິດເດ້. ໂດຍ ແມ່ນຫັ້ນແຫຼະ ເພາະວ່າເຈົ້າເປັນເສົາຫຼັກຄອບຄົວ. ບັດນີ້ເຮົາກໍເລີຍວ່າ ພໍ່ເອີຍ ເຂົາສາວລະອ້ອຍຫາຈັກປີ ເຮົາວ່າ ມັນໃກ້ຊີວິດແລ້ວບໍ ຫຼືແນວໃດ ເຮົາກໍຍັງບໍ່ໄດ້ຄົ້ນຄວ້າເບິ່ງໂຕນີ້ ວ່າເຂົາຈັ່ງໃດ. ລາວຫາມີແຕ່ເວົ້າວ່າ ເຮົານີ້ບໍ່ໄດ້ລ້ຽງ ບໍ່ໄດ້ເບິ່ງ ໄປປະໄປຫຍັງ ຖິ້ມຄືໝູຄືໝາ ລາວກໍເວົ້າຊີ້ ລາວກໍໄປຫາເຈົ້າຂາຍດິນຂາຍດອນ ດິນດອນຫັ້ນລາວຂາຍ ລາວກໍຂາຍບໍ່ໄດ້ດອກອ້າຍ. ພາສາລາວເນາະ ເວົ້າແລ້ວກໍພາສາລາວແຫຼະ ລາວຢາກຮ້າຍ ລາວຢາກຮ້າຍ ແມ່ນໆ. ລາວເປັນເຈົ້າມູນກໍຈິງ ເພາະວ່າເຮົາເຮັດໃບຂອບທອງ ເຮົາກໍເອົາຊື່ເອື້ອຍຊື່ນ້ອງເຂົ້າໄປເປັນເຈົ້າມູນນຳລາວເບິດແລ້ວໃດ໋. ລາວກໍເວົ້າຢູ່ ອັນນັ້ນ ອັນນ້ອຍລາວ ລາວວ່າ ອັນດິນເຮືອນແລ້ວວ່າ ມັນບໍ່ໃຫ້ຂາຍແລ້ວ ດິນເຮືອນມີສິດເດ້ ລາວກໍຍັງຍົກເຈົ້າມາໄດ້ວ່າ ດິນເຮືອນຂາຍບໍ່ໄດ້ ລາວວ່າ. ຫັ້ນແຫຼະ ລາວກໍວ່າ ໂອ້ ມຶງອະວາງແຜນເນາະ ມຶງແນວນັ້ນແນວນີ້ ໂອ້ ຄັນເຮົາບໍ່ເປັນເຮົາ ມັນກໍໄປແຕ່ເຫິງແຫຼະອ້າຍ ໃຜບໍ່ຈັກຜູ້ຢູ່ເບື້ອງຫຼັງນະ. ເຮົາກໍໄປຂໍອຳນາດການປົກຄອງບ້ານເມືອງໄວ້ເບິດ ເຮົາກໍຊອກສິ່ງທີ່ເຮົາແບບວ່າ ເຮົາກໍຢາກແພງເອົາໄວ້ໃຫ້ນ້ອງໃຫ້ນຸ່ງຫັ້ນແຫຼະອ້າຍ. ເຮົາກໍ ແມ່ນຫັ້ນແຫຼະ. ເຮົາກໍເບິດຄຳຊິເວົ້າຄືກັນນະ ເຮົາກໍບໍ່ຈັກຫຼາຍ ເຮົາກໍທໍ້ແທ້ຄືກັນ ຊີວິດເຮົາກໍເຮັດຈັ່ງໃດ ຄັນເຮົາບໍ່ຫາ ຄັນບໍ່ຫາສົ່ງໃຫ້ພໍ່ກິນແນວນີ້ ຄັນເຮົາມາຢູ່ນຳພໍ່ ມາເບິ່ງພໍ່ ໃຜຊິຫາໃຫ້ເຮົາ? ກໍແມ່ນຫັ້ນແຫຼະ. ເຮົາກໍສ່ຳລຸກໄມ້ນັ່ງໄມ້ ເຮົາກໍບ້ານແຕກສະແຫຼກຂາດ. ກໍຍັງອັນ ກໍຍັງມີເອື້ອຍຫຼ້າເອື້ອຍແດ່ໄດ້ເບິ່ງເນາະ ກັບພີ່ນ້ອງກໍໄດ້ອາໄສເພິ່ນຜູ້ໃຊ້ຫັ້ນແຫຼະ. ອາໄສປ້າດອນ ອາໄສ ແມ່ນ ອາໄສຊຸມເຈົ້ານີ້ແຫຼະ ພໍໄດ້ເບິ່ງ ເພາະວ່າລາວສ້າງໄວ້ ເຮົາບໍ່ຕິໄດ້ອ້າຍ ລາວເຮັດໃສ່ເຮົານີ້ເດີ ເຮົາເມືອຢູ່ນຳລາວນີ້ ລຸກຍ່າງໄດ້ ໄປຈູດຂີ້ເຫຍື້ອໄດ້ຕອນເຊົ້ານີ້ ແຕ່ຂີ້ເຫຍື້ອ ຂ້ອຍຂີ້ລົງເຮືອນລົງຊານ ຂ້ອຍຂີ້ໃສ່ສົ້ງ ຂ້ອຍຂີ້ລາດໂລດ ໃຫ້ເຈົ້າມ້ຽນຂອງຂ້ອຍ ໄດ້ ລາວເຮັດເຮົາອ້າຍ ໄປໂຮງໝໍນີ້ ຊັກໂຄກມີ ລາວບໍ່ໄດ້ຂີ້ ລາວໄປຂີ້ໃສ່ບ່ອນລຸ່ມໃຫ້ເຮົາມ້ຽນ ລາວເຮັດໃສ່ເຮົານະ. ເຮົາວ່າ ພໍ່ເອີຍ ແພມເພີດເຮົາຫາຕຽມເມືອເດີອ້າຍ ເຮົາຕຽມເມືອຫາ ບໍ່ຈັກແພມເພີດ ບໍ່ຈັກກະດາດທິດຊູແຫ້ງ ກະທິດຊູປຽກ ເຮົາວ່າ ພໍ່ເອີຍ ເຈົ້າຢ່າຂີ້ລົງເຮືອນລົງຊານ ນີ້ຫ້ຽງໂຖ ແພມເພີດ ເຈົ້າບອກລູກ ລູກຊິມ້ຽນ ລູກຊິເບິ່ງ ເຈົ້າໄປຂີ້ລົງເຮືອນລົງຊານ ມັນເໝັນມັນຫຍັງ ລະໝູ່ພວກເຂົາກໍບໍ່ມາເບິ່ງ ບໍ່ມາຫຼິ້ນ ບໍ່ມາຫຍັງ ເຂົາກໍເໝັນເດ້ ເພາະເຂົາກໍບໍ່ໄດ້ຢາກມາໄດ້ ອົບອຸ່ນເຈົ້າ ບໍ່ຢາກມາກໍຕາຍຢ່າ ລາວວ່າ. ຂອງໃຊ້ເຮົາຊື້ມາຫາເຕັມ ທີ່ນອນໃໝ່ເຮົາກໍຊື້ມາໃຫ້ໃໝ່ ພັດລົມກໍຊື້ໃຫ້ໜ່ວຍໃໝ່ ຫ້ອງນ້ຳກໍເຮັດໃຫ້ພໍ. ໂດຍ. ເຮົາກໍເຮັດສ່ຳນັ້ນແຫຼະ ເຮົາກໍຜູ້ດຽວຫັ້ນນະ ຈັກຊິຫາເອົາກຳລັງ ເກັ່ງແລ້ວເຈົ້ານະ ເກັ່ງສຸດໆແລ້ວເຈົ້ານະ. ກໍເລີຍເວົ້າກັບພໍ່ວ່າ ພໍ່ ຄັນຢູ່ດີມີແຮງເດີພໍ່ເດີ ຄັນຢູ່ດີມີແຮງ ເຮົາກໍຊິຈ້າງຄົນມາຕຸຍດິນ ກໍຊິຕັ້ງເສົາຕັ້ງຫຍັງ ຈະຢູ່ນຳລູກອີກກ່ອນເດີວ່າ. ເຮົາກໍຈັກຊິໃຫ້ເຮັດຈັ່ງໃດ ລາວກໍບໍ່ແມ່ນວ່າຊິໃຫ້ຄວາມອົບອຸ່ນກັບລູກຫັ້ນນະອ້າຍ. ໂດຍ. ເຮົາກໍສ່ຳນີ້ແຫຼະ ເຮົາເວົ້າກັບພໍ່ ແຕ່ວ່າສິ່ງທີ່ເຮົາ ຄືຕອນນີ້ອະ ສິ່ງທີ່ເຮົາແບບວ່າ ເຮົາບໍ່ໂອເຄທີ່ສຸດນະ ຄືຕອນນີ້ຫັ້ນ ເຮົາເວົ້າກັບຜູ້ເຖົ້າຜູ້ແກ່ ຫຼືເຮົາປຶກສາກັບເອື້ອຍນ້ອງ ກັບພໍ່ເຖົ້າໝ່ອງ ກັບຫຼາຍໆຄົນຫັ້ນນະ ພີ່ນ້ອງທາງລຸງບັງແດ່ຫັ້ນນະອ້າຍ. ໂດຍ. ເວົ້າເລື່ອງນາງປັດ ເວົ້າເລື່ອງນາງປັດ ມັນບໍ່ແມ່ນວ່າເລື່ອງນ້ອຍໆແລ້ວໃດ໋. ແມ່ນ. ເຂົາຖາມວ່າ ວິນາທີນີ້ ຕອນນີ້ ເຮົາປຶກສາກັນກັບພໍ່ເຖົ້າໝ່ອງ ອຳນາດການປົກຄອງບ້ານເມືອງ ເຂົາເວົ້າວ່າ ນ້ອຍເອີຍ ປ້າລຸງ ນ້າບ່າວນ້າແພ້ວນີ້ ຊິແນະນຳເຈົ້າແນວນີ້ ຕອນນີ້ຫັ້ນ ອີ່ຫຍັງກໍຕາມ ເຈົ້າບໍ່ຕ້ອງເວົ້າອີ່ຫຍັງມາກມາຍ ຖ້າຮອດເບິດມື້ວ່າພໍ່ເຈົ້າບໍ່ຢູ່ບໍ່ຍັງນຳແລ້ວ ເຂົາເຈົ້າໃຫ້ຄວາມຄິດເຫັນນັ້ນນະອ້າຍ ເຮົາກໍບໍ່ຮູ້ດອກ ເຮົາເວົ້າຕາມເພິ່ນເວົ້າ. ໂດຍ. ເຂົາຖາມຫາ ເອື້ອຍນ້ອງເຂົາກໍຖາມຫາ ເຮົາວ່ານ້ອງຫາ ນາງປັດຫາ ລາວບໍ່ເອົາແລ້ວ ລາວປະຕິເສດ ກໍຄວາມໝາຍວ່າບໍ່ເອົາ ກໍຄືບໍ່ຢາກຮັບຜິດຊອບອີ່ຫຍັງນາງຫັ້ນນຳຫັ້ນນະອ້າຍ. ໂດຍ. ຄືວ່າແລ້ວແຕ່ເຈົ້າ ມີແຕ່ວ່າບໍ່ມີແລ້ວກໍແລ້ວ ບໍ່ມີແລ້ວກໍແລ້ວໄປຊີ້ຫັ້ນນະ. ລາວກໍບໍ່ໄດ້ດີ້ນລົນອີ່ຫຍັງຫະ ບໍ່ມີ ລາວວ່າບໍ່ໃຫ້ກໍບໍ່ເອົາ ບໍ່ມີ. ເຮົາວ່າຖ້າເຖິງວັນທີ່ພໍ່ລົ້ມຫາຍຕາຍຈາກ ແລະນ້ອງບໍ່ໄດ້ມາເບິ່ງອີ່ຫຍັງນຳນີ້ ແລ້ວຊຸມເຈົ້າຊິເວົ້າຄືນວ່າແນວໃດ? ແລ້ວທາງຜູ້ເຖົ້າຜູ້ໃຫຍ່ເພິ່ນກໍເລີຍວ່າ ໂຕນັ້ນມັນກໍຕ້ອງເບິ່ງຄືນ ເຂົາວ່າ ໃຫ້ເຈົ້າເຮັດໂລດຕອນນີ້ຫັ້ນ ແລ້ວບັດນີ້ຫັ້ນ ຄືມູນມັງສັງກະຍານີ້ ນ້ອງນຸ່ງກໍໄດ້ສ່ຳເຮົາເບິດຫັ້ນນະອ້າຍ. ໂດຍ ໂດຍ. ບັດແລມພໍ່ເຈັບພໍ່ເປັນນີ້ ເຮົາບໍ່ໄດ້ວ່າຂໍຫຼາຍດອກ ປ້ອນ ສົມມຸດວ່າຍາມເຮົາບໍ່ທັນເນາະ ປ້ອນຊ່ອຍເຮົາແດ່ຫັ້ນນະ ໃຫ້ລາວແດ່ຈັກພັນຈັກໃດ 500 ກໍວ່າກັນໄປ ລູກບໍ່ແມ່ນມີແຕ່ເຮົາຜູ້ດຽວ ແມ່ນບໍ່? ລາວກໍເຮັດງານບໍ່ ນາງປັດ ລາວເຮັດງານບໍ່? ລາວເຮັດງານ ລາວເຮັດງານ ລາວຢູ່ດີມີແຮງ ລາວກິນເຂົ້າມີຄວາມສຸກ ລາວລົງສະຕໍຣີກັບຜົວລາວມີຄວາມສຸກອ້າຍ. ແຕ່ບໍ່ຊ່ອຍຫຍັງຈັກດີ້ເນາະ. ບໍ່ຊ່ອຍ ບໍ່ຊ່ອຍ ເງິນບາດໜຶ່ງບໍ່ໄດ້ໃຫ້ ບາດໜຶ່ງບໍ່ໄດ້ໃຫ້. ຄັນລາວວ່າລາວຊ່ອຍ ໃຫ້ລາວເອົາຫຼັກຖານມາໂລດ ລາວສະລິບລາວໂອນເງິນຢູ່ໃສ. ເຮົານີ້ບົດບັນທຶກນີ້ ປຶ້ມນີ້ເຮົາຈົດໄວ້ເບິດ ຄ່າໃຊ້ຈ່າຍອີ່ຫຍັງທີ່ເຮົາເຮັດ ເຮົາໄປມື້ໃດວັນທີໃດ ເຮົາຈົດໄວ້ເບິດ ເຮົາຈົດໄວ້ອີ່ຫຍັງ ຈັກໜ້ອຍເຂົາວ່າໃນໃສຫຼັກຖານສະລິບໂອນເງິນກໍມີ. ໂດຍ. ບັດນີ້ເຮົາເວົ້າກັບພໍ່ ເຮົາວ່າ ພໍ່ເອີຍ ຕັ້ງແຕ່ພໍ່ກັບແມ່ປະກັນ ກັບແມ່ຮັດຫັ້ນນະອ້າຍ. ໂດຍ ໂດຍ. ພາລະຄ່າດິນນາດິນໄຮ່ ຄ່າໄຟຄ່າຟືນ ໄດນ້ຳເຮົາຊື້ໃຫ້ໃໝ່ອ້າຍ ໄຟເຂົາປົດອອກ ເຮົາກໍເປັນຄົນເສຍເງິນເຂົາໃໝ່. ຄັນວ່າເຮົາບໍ່ເຮັດນຳພໍ່ ພໍ່ໄປຕີແບ້ເຂົາ ຕິດໜີ້ລ້ານປ້ານໜີ້ແສນຂອງປ້ານີ້ ເຮົາເປັນຄົນຈ່າຍເງິນ. ໂດຍ. ຂຶ້ນໂຮງຂຶ້ນສານ ເຮົາເປັນຄົນໂອນໃຫ້ ຕອນນັ້ນນະເນາະ ຕອນນັ້ນ. ໂດຍ ຈັກລ້ານ ໂດຍ ຢ່າວ່າ ມັນບໍ່ໄດ້ແມ່ນນ້ອຍໆເດ້ອ້າຍ ອຸດໄວ້ເພື່ອຢ້ານພໍ່ຕິດຄຸກນະ. ແລ້ວພໍ່ເວົ້າວ່າເຮົານີ້ບໍ່ໄດ້ເຮັດອີ່ຫຍັງນຳ ເຮົາເລີຍຖາມຄືນ ເຮົາດ້ວຍຄວາມທີ່ວ່ານ້ອຍເນື້ອຕ່ຳໃຈ ເຮົາວ່າ ພໍ່ ເຮົາຖາມເຈົ້ານີ້ ແລ້ວເຈົ້າເຮັດໜ້າທີ່ພໍ່ຢູ່ບໍ່? ຕັ້ງແຕ່ປະກັບແມ່ນະ ຄ່າໄຟໂອນມາເປັນເຮົາ ຄ່າພາສີໄຮ່ພາສີນາ ພໍ່ໃຫ້ເຂົາເຊົ່າດິນເປັນແສນສອງແສນ ຫຼືວ່າ 40-50 ລ້ານ ເຮົາບໍ່ໄດ້ໄດ້ນຳພໍ່ບາດ. ລາວກໍເອົາໄປກິນຂອງລາວ ແລ້ວລາວມາຮຽກຮ້ອງຈາກລູກ ເຮົາເປັນຄົນຜູ້ຈ່າຍມາຕະຫຼອດເດ້ອ້າຍ ເຮົາຊິບອກເຈົ້າ ເຮົາເປັນຄົນເສຍ. ອໍ ດິນ ເສຍປະກັນໄພ ດິນ 7 ເຮັກຕານັ້ນ ເພິ່ນໃຫ້ເຂົາເຊົ່າອ້ອຍບໍ່? ເພິ່ນໃຫ້ເຂົາໃສ່ອ້ອຍ ໃຫ້ແມ່ເຖົ້າມອງເຊົ່າ. ເຮົາກໍ ໂດຍ ໂດຍ. ເຮົາກໍບໍ່ໄດ້ຮູ້ ບໍ່ໄດ້ເຫັນນຳ ເຮົາກໍບໍ່ຢາກສໍ້ອ້າຍ. ໂດຍ. ເຮົາກໍບໍ່ຢາກສໍ້ ເຮົາກໍບໍ່ຢາກສໍ້ ເຮົາກໍບໍ່ໄດ້ປະໄວ້ ກໍບໍ່ມີຜູ້ເຮັດ ເຮົາກໍບໍ່ໄດ້ຄິດວ່າເຂົາຊິເຊົ່າດົນປານນີ້. ເຮົາຄິດພໍພຽງແຕ່ວ່າ 5 ປີບໍ ນີ້ 10 ປີບໍ ຫຼືແນວໃດ? 6 ປີບໍ ແລ້ວອ້ອຍ ຫຼື 10 ປີ? 10 ປີບໍ? ປະມານນີ້ແຫຼະ ປະມານນີ້ແຫຼະ ເຊົ່າ. ກໍຍັງອີກບໍ່ເຫິງຕິ ລາວເຮັດກໍຫຼາຍປີແຫຼະ. ເຮົາກໍບໍ່ຮູ້ຄືກັນອ້າຍ ເຮົາກໍຍັງບໍ່ໄດ້ຖາມເບິ່ງເຂົາຫັ້ນແຫຼະ. ເຮົາກໍເລີຍແບບວ່າ ເຮົາກໍເວົ້າກັບພໍ່ວ່າທຸກຢ່າງ ແມ່ນຢູ່ເຈົ້າວ່າເຈົ້າເປັນພໍ່ ແຕ່ວ່າຄ່າໃຊ້ຈ່າຍຫຍັງມັນມີແຕ່ເຮົາເບິດ ເຮົາບໍ່ແມ່ນຕັ້ງແຕ່ດຽວນີ້ອ້າຍ. ໂດຍ. ມັນ ເປັນເຮົາເບິດ. ໄດ້ລົມນຳເພິ່ນຢູ່ບໍ່ ຫວ່າງ 3-4 ມື້ 2-3 ມື້ນີ້? ລົມໃສ? ໄດ້ລົມນຳເພິ່ນຢູ່ບໍ່? ບໍ່ໄດ້ລົມ ເຮົາບໍ່ໄດ້ລົມ 2 ມື້ ເຮົາບໍ່ໄດ້ລົມ 2 ມື້ 2 ມື້ນີ້ບໍ່ໄດ້ລົມ. ລາວກໍໂທມາ ລາວໂທມາຕອນເວລາງານ ເຮົາເວົ້າບໍ່ໄດ້ ເຮົາຍ່າງ ເຮົາຂຶ້ນເຕົາໃຫຍ່ ເຮົາຍ່າງເດ້ ເຮົາເປັນເຊຟເດ້. ອໍ ເປັນເຊຟບໍ່ຢູ່ພຸ້ນ? ແມ່ນ ເຂົາບໍ່ໄດ້ໃຫ້ໃຊ້ໂທລະສັບ ໃຊ້ເບິ່ງແຕ່ອໍເດີ ອໍເດີເຂົ້າ ພວກລາຍມົງລາຍແມນ ເຮົາໃຊ້ເບິ່ງແຕ່ອໍເດີ ສົ່ງໃຫ້ລູກຄ້າໂນ່ນນີ້ນັ້ນ ລະຫັດມັນກໍຂຶ້ນມາ ແຕ່ລະອັນມັນກໍເປັນພາສາອັງກົງອັງກິດອີ່ຫຍັງ ຝຣັ່ງມາກິນ ເຮົາກໍຕ້ອງເວົ້າກັບລູກຄົງລູກຄ້າ ມັນບໍ່ໄດ້ແມ່ນຊິມາຢູ່ແບບເວົ້າໄດ້ແບບນີ້ອ້າຍ ບາງທີລາວບໍ່ໄດ້ເຂົ້າໃຈພໍ່ເຮົານະ ບັດເຮົາຊິໂທຫາລາວຈັ່ງຊີ້ ເຮົາໂທມັນພັດບໍ່ຕິດ ເພາະເຂົາກໍນອນແລ້ວເດ້ຊັ້ນ ເວລາມັນສວນກັນ. ໂດຍ. ຕິດກໍຕິດຈິງໆ ມັນກໍຕິດຊື່ໆ ບັດເຮົາສົ່ງຂໍ້ຄວາມສຽງໄປເລີຍ ລາວພັດບໍ່ໄດ້ສົ່ງຕອບເຮົາ ລາວພັດຫຼິ້ນບໍ່ເປັນ ລາວກໍເລີຍເວົ້າຫາເຮົາວ່າ ເຮົານີ້ບໍ່ຢາກໂທ ບໍ່ຢາກຫຍັງ ມັນບໍ່ໄດ້ແມ່ນແບບຊັ້ນໄດ໋ອ້າຍ ແບບຊັ້ນໄດ໋ ແບບວ່າເຮົາເຂົ້າງານແລ້ວ ເຂົາບໍ່ໄດ້ໃຫ້ເຮົາຫຼິ້ນໂທລະສັບ ເຮົາເປັນຜູ້ຄຸມນີ້ ເພິ່ນມອບໃຫ້ເຮົາເປັນຜູ້ຈັດການຮ້ານ ແລ້ວຕຳແໜ່ງເຮົາກໍສູງຂຶ້ນ ແລ້ວກໍບັດນີ້ເຮົາຊິໄປເຮັດໂລໂລເລເລຄືເດັກນ້ອຍ ມັນເຮັດບໍ່ໄດ້ ເຮົາຄຸມຮ້ານຄຸມຫຍັງ ບັດນີ້ອາຫານອໍເດີ ບໍ່ຈັກລາຍແມນ ບໍ່ຈັກໂລບິນ ບໍ່ຈັກອີ່ຫຍັງ ມັນມີສີ່ຫ້າຢ່າງ ບໍ່ຈັກໜ້າຮ້ານ ບໍ່ຈັກກິນອີກ ເຂົາກໍເປີດຂ້າງໃນອີກ ມັນຫຼາຍຢ່າງ ເປັນຮ້ານອາຫານບັກໃຫຍ່. ມີແຕ່ແນວນັ້ນຫັ້ນແຫຼະ ເພິ່ນບໍ່ເຂົ້າໃຈເຈົ້າຊື່ໆ ລາວບໍ່ເຂົ້າໃຈຫັ້ນແຫຼະ ກະຢ່າເພິ່ນເນາະ ເຮັດຈັ່ງໃດ ດີແລ້ວ ດີແລ້ວ ດຽວຄັນມີໂອກາດເວລາ ດຽວຊິໄປບອກເພິ່ນຢູ່ດອກ ລາວເຂົ້າໃຈ ເວົ້າໃຫ້ລາວເຂົ້າໃຈ ແມ່ນອ້າຍ ຄັນເຮົາເວົ້າໃຫ້ລາວເຂົ້າໃຈ ລາວກໍໄປແນວໜຶ່ງ. ແມ່ນ ເພາະວ່າສົມມຸດວ່າ ເວົ້າງ່າຍໆ ຜູ້ເພິ່ນຊັງຫັ້ນນະ ເວົ້າດີແນວໃດກໍຊັງໄດ໋. ແມ່ນອ້າຍ. ທີ່ຈິງແລ້ວເພິ່ນກໍຮັກຢູ່ ແຕ່ວ່າເພິ່ນກໍຍັງແບບວ່າເວົ້າຄືຊັງຫັ້ນນະ ເວົ້ານີ້ນະ ຈິງລາວກໍຮັກແພງລູກຫັ້ນແຫຼະ ລາວກໍໄດ້ ແລ້ວກໍຢ່າເພິ່ນ. ຫັ້ນແຫຼະ ເຮົາຈັ່ງເວົ້າວ່າ ຄັນເພິ່ນເວົ້າເຮົາເນາະ ລະຄັນວ່າລາວເປັນພໍ່ ສຳມະໂນຄົວຕົກດົນ 11 ປີເດ້ອ້າຍ ຫາກະຊິເຮັດປີນີ້ ສຳມະໂນຄົວນະ ວ່າເຮົາເມືອນີ້ໄດ້ຫະ ແລ້ວມັນໄປຢູ່ໃສ 11 ປີນະ ລາວບໍ່ໄດ້ສົນໃຈນຳວຽກບ້ານການເມືອງ ລາວບໍ່ໄດ້ສົນ ລາວບໍ່ໄດ້ເອົາຫຍັງ ພໍພຽງແຕ່ວ່າສ້າງໃຫ້ເປັນພໍ່ຊື່ໆ ແຕ່ວ່າຄວາມຮັບຜິດຊອບທຸກຢ່າງມັນໂອນມາໃສ່ເຮົາເບິດ. ໂດຍ ໂດຍ. ອັນນັ້ນແຫຼະອ້າຍ ວ່າໃຫ້ເຮົາຢາກເວົ້າໃຫ້ລາວເຂົ້າໃຈ ແຕ່ວ່າເຮົາເວົ້າກັບລາວນັ້ນ ລາວກໍໂມໂຫ ລາວໃຊ້ອາລົມ ເຮົາກໍບໍ່ຢາກເວົ້າ. ແມ່ນຫັ້ນແຫຼະ. ເຮົາພັດເວົ້າ ຄືເຮົາເວົ້າກັບເຈົ້ານີ້ ເຮົາພັດເວົ້າດີໆນຳ ບັດໝູ່ມີແຕ່ປ້ອຍມີແຕ່ດ່າ ລະໃຜຊິຢາກຟັງລູກເຕົ້າ. ກໍແມ່ນນະ ກໍຄືອັນເຮົາ ຍົກຕົວຢ່າງຄືອັນອ້າຍກັບອັນເອື້ອຍແຫຼ້ນີ້ ຮ້າຍລູກນີ້ ເວົ້າຮ້າຍນີ້ເຂົາບໍ່ຟັງໃດ ຕ້ອງເວົ້າອ່ອນເວົ້າຫຍັງແບບເຂົາຈັ່ງຟັງລູກຫັ້ນນະ ໃຜກໍ ເຮົາສອນເຂົາດ້ວຍຄວາມຮັກ ແມ່ນ ມັນບໍ່ມີໃຜມັກດອກ. ແມ່ນ ບໍ່ມີໃຜມັກ. ເຮົາຊີ້ແຈງໃຫ້ເຂົາເບິ່ງ. ແບບໄປຮ້າຍເຂົາ ຄືຢາກໃຊ້ເຂົາໜຶ້ງເຂົ້ານີ້ ຕ້ອງອ້ອຍອັນ ບັກຫຼ້າບັກລອຍໄປລ້າງຖ້ວຍເດີ ຈັ່ງຊັ້ນຈັ່ງຊີ້ ແລ້ວເຂົາເຮັດ ຄັນໄປຮ້າຍກັບເຂົານີ້ ຕະໂກກອັນ ຕະໂຄກໃສ່ນີ້ ໂອ້ຍ ແລ້ວເລີຍ ແຮງຜຶ່ງພັງໄປເລີຍ. ກໍແມ່ນ ໄປ ແຮງໄປບັກໃຫຍ່ ແມ່ນຫັ້ນລະອ້າຍ. ແບບຍົວະເອົາແຫຼະ ຄວາມດີ. ໃຜກໍມັກຄວາມດີ ຄວາມອ່ອນ ຄວາມຫວານນັ້ນແຫຼະ ໂຕນີ້. ເຮົາຫັ້ນແຫຼະອ້າຍ ເຮົາຫັ້ນ ເຮົາເວົ້າຫັ້ນລະ ຈົນແມ່ເຖົ້າດອນລາວກໍຈົນເວົ້າວ່າ ເຫັນຫຼານໄຫ້ກໍໄຫ້ນຳ ອັນນັ້ນຫັ້ນ ກູເຫັນຄັກແລ້ວນ້ອຍເອີຍ ພໍ່ເຖົ້າລີ ກູເຫັນຄັກແລ້ວ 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 ກູບໍ່ໃຫ້ໃຜເວົ້າດອກ ກູກໍໂທໃຫ້ມຶງມາ ກູຄິດວ່າມັນຊິເປັນແນວນີ້ ໂທມາແລ້ວເພິ່ນວ່າມາດ່າມາປ້ອຍລູກເຕົ້າ. ພໍ່ເຖົ້າລີລາວກໍດຸເນາະ ພໍ່ເຖົ້າລີນະ ບໍ່ໄດ້ຢູ່ໃດ. ໂອ້ຍ ເບິດເທົ່ານັ້ນ ເຂົາເຈົ້າດີ. ລາວດີ ລາວດີໄດ໋ ພໍ່ເຖົ້າລີນີ້ ຍາມດຳນານີ້ ລາວໄປເອົາງົວໄປຕ່ອງໆ ຕ່ອຍຊາ ເຮົາຢູ່ໃນທາງ ເຮົາເຫັນລາວຫັ້ນນະ ວ່າລາວດຸອີ່ຫຼີໃດ໋ ລາວບໍ່ໄດ້ຢູ່ເຮືອນ ໄປນາເອົາຟືນມາພ້ອມລາວຫະ ເພິ່ນກໍໄດ້ເຫັດລະໂງກ ໄປລ້ຽງງົວ ລາວກໍ ລາວດຸໄດ໋ ພໍ່ເຖົ້າລີໄດ໋. ເບິດເທົ່ານັ້ນ ເບິດເທົ່ານັ້ນອ້າຍເອີຍ ເບິດເທົ່ານັ້ນຄວາມລາວດີ. ອັນນີ້ກໍຫາກໍຮູ້ຈັກວ່າລາວໄປເຂົ້າໂຮງໝໍ ເພາະວ່າກາຍກັນມື້ນັ້ນວ່າ ຖາມວ່າ ຕົກແລ້ວບໍ່ກ້າ ພໍ່ເຖົ້າວ່າ ຍັງ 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 ເພິ່ນວ່າ ລົມກັນມື້ສອງມື້ໜຶ່ງນະ. ແມ່ນ. ເອີ້ນຖາມລາວ. ຜ່າຕັດກໍຈັກຊິຈັ່ງໃດແຫຼະ ລາວຫັ້ນ ລາວກໍໜັກເຕີບໃດ໋ ລາວກໍໜັກເຕີບ ໂທຫາອັນ ແຊັດຫາອັນນາງອອມຄູ່ມື້ ເຮົາກໍຖາມຂ່າວວ່າ ເປັນແນວໃດເອີຍ ເປັນແນວໃດ ໂອ້ຍ ຈັ່ງຊີ້ແຫຼະເຮີ້ຍເອີຍ ວ່າ ວ່າເປັນໄສ້ຕອກໄສ້ຕັນ ເອີຍ ຂໍພະເຈົ້າເມດຕາເດີ ວ່າເປັນແນວໃດກໍດີ ແລະອ້າຍ ຈັ່ງຊັ້ນແຫຼະ ເຮົາຫັ້ນ ດຽວນີ້ຫັ້ນມີແຕ່ທຳງານໄຖ່ໜີ້ເຈົ້ານາຍ ດຽວນີ້. ແມ່ນ ມີແຕ່ສູ້ໆແຫຼະ ພະເຈົ້າອວຍພອນເດີ ພະເຈົ້າແຫຼະຊ່ວຍອວຍພອນເຈົ້ານະ. ເຮົາກໍບາງເທື່ອເຮົາກໍອະທິຖານ ເຮົາບົ່ນກັບພະເຈົ້າ ພະອົງເຈົ້າຂ້າ ລູກຄືເມື່ອຍເດ້ວ່າ. ເພິ່ນຮ້າຍ ເພິ່ນຮ້າຍກໍສາບແຊ່ງກໍ ແຕ່ວ່າເຮົາເຮັດສຸດໆແລ້ວນະ ເຮົາບໍ່ຮັບເດ້ອ້າຍ ບໍ່ ແມ່ນ ເຮົາເວົ້າແລ້ວເດ້ ເຮົາເວົ້າກັບພະເຈົ້າວ່າ ພະອົງເຈົ້າຂ້າ ລູກບໍ່ຮັບຄຳສາບແຊ່ງຂອງໃຜເດີ ວ່າ ພະອົງຊົງໃຫ້ລູກເປັນໄທແລ້ວ ພະເຈົ້າປົດປ່ອຍລູກແລ້ວ ລູກບໍ່ເອົາແລ້ວວ່າ. ເຮົາເວົ້າແນວນີ້ໄດ໋ອ້າຍ ເຮົາວ່າ ເພາະເຈົ້າຕອບແທນຄົນທີ່ເບິ່ງແຍງເຈົ້າແບບນີ້ບໍ? ລາວບໍ່ປາກໄດ໋ອ້າຍ. ແມ່ນຫັ້ນແຫຼະ. ເຈົ້າຕອບແທນລູກ ຄົນທີ່ເບິ່ງຈົກຜ້າຂີ້ຕິປະໂຫຍດ ຄົນທີ່ເບິ່ງຕີນເບິ່ງມືເຈົ້າ ຄົນທີ່ດູແລເຈົ້າ ຄົນທີ່ຈົກເງິນອອກຖົງ ເຈົ້າຕອບແທນເຮົາແບບນີ້ບໍເພາະ? ເຮົາບໍ່ໄດ້ຮັບເດີ ເຮົາວ່າມັນຄືນຫາເຈົ້າເບິດ ເຮົາຢາກຮ້າຍເດ້ອ້າຍ. ເອົາ ໂອເຄເດີ ພັກຜ່ອນນະ. ໂດຍ ໂດຍ. ເຈົ້າອວຍພອນ ເຈົ້າອວຍພອນ. ໂດຍ ໂດຍ ພະເຈົ້າອວຍພອນ. ມີໂອກາດ ຂອບໃຈອ້າຍ ເຈົ້າອວຍພອນ ໄປອັນ ໄປລົມນຳເພິ່ນສູ່ເພິ່ນຟັງດອກ ອະທິບາຍສູ່ເພິ່ນຟັງ. ຂອບໃຈລາວອີກແດ່ອ້າຍ. ໂດຍ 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 ພະເຈົ້າອວຍພອນ. ຂອບໃຈ ຫາກເບິ່ງ ຫາກເບິ່ງລາວກໍຢາກອ່ອນໆຢູ່ໄດ໋ ຊະເບິ່ງລາວຫາ ລາວກໍມີຊ່ອງ ລາວກໍມີຊ່ອງຢູ່ ຊ່ອງແບບຈຸດອ່ອນລາວ ແນມເບິ່ງລາວກໍມີຊ່ອງຢູ່ ມີຢູ່ອັນຈຸດແຂງ ແຕ່ວ່າກໍມີຈຸດອ່ອນຢູ່ດອກ ລາວກໍໄດ້ ຊະເບິ່ງລາວກໍໄດ້. ນັ້ນແຫຼະ. ມີຈຸດບອດ. ທ້ອງກໍເລີ່ມໄຂ່ຂຶ້ນແລ້ວໄດ໋ ເຮົາເບິ່ງຫັ້ນເນາະ ທ້ອງກໍເລີ່ມໄຂ່ ເລີ່ມອັນນັ້ນແລ້ວໄດ໋ ບວມແລ້ວໄດ໋ຫັ້ນ ຕຶງແລ້ວໄດ໋ທ້ອງຫັ້ນ. ຕຶງແລ້ວ ລາວກໍ ໂອ້ ລຸກໄປຮອດເຂົ້າຫ້ອງນ້ຳບໍ່ໄດ້ແລ້ວດຽວນີ້ ລຸກເຂົ້າຫ້ອງນ້ຳບໍ່ໄດ້ແລ້ວ ລາວກໍໂຊມໄປແລ້ວຜູ້ດຽວ. ເອົາ ໂອເຄເດີ. ໂດຍ ໂດຍ ອ້າຍ ພະເຈົ້າອວຍພອນ ຂອບໃຈ. ເຈົ້າອວຍພອນ ເຈົ້າອວຍພອນ. ໂດຍ ໂດຍ.